ແປດ ເກົ້າ ສິບ 10000 ໄລ່ເລີຍ ໜຶ່ງ ສອງ ສາມ ສີ່ ຫ້າ ກະໄດ້ທີ່ 1000 ບາດນະ ໜຶ່ງ ສອງ ສາມ ສີ່ ຫ້າ ຫົກ ອັນນີ້ຖືວ່າ ເຕັມເລີຍນີ້ຈ້ະ ເຕັມເລີຍ ເຮົາມີໜ້ອຍ ໂອເຄ ຂອບໃຈ ລົບຄົບແລ້ວເນາະ ລົບ ລົບເດີ ລົບນີ້ເດີ ຈົດ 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 ຈວດ ຊຳລະໜີ້ພີ່ນ້ອງເອີຍ ບໍ່ແມ່ນເນາະ ຊຳລະໜີ້ເປັນທີ່ຮຽບຮ້ອຍພີ່ນ້ອງເອີຍ ນີ້ເດ້ນ້ອງເອີຍ ຄ່າເບ້ຍນະເນາະ ດຽວລວມຈຳນວນທັງໝົດກໍຖືວ່າ ໂອ້ ຫຼາຍພໍສົມຄວນພີ່ນ້ອງເອີຍ ງານດອງຂອງສາວລີພີ່ນ້ອງ ກໍດຽວຊຳລະເສັດສິ້ນໄປເປັນທີ່ຮຽບຮ້ອຍ ມາລົບມາ 2,700,000 ເນາະ ເງິນຜູກແຂນພີ່ນ້ອງເອີຍ ຍັງເຫຼືອຢູ່ 561,000 ພີ່ນ້ອງເນາະ ສະແດງວ່າງານດອງຂອງສາວລີນີ້ ເຫຼືອຢູ່ 500,000 ເທົ່າໃດ? ເຫຼືອຢູ່ 561,000 ເນາະ ແຕ່ ຂອບໃຈ FC ຜູ້ມີນ້ຳໃຈແບ່ງປັນ ເໝືອນຟ້າບັນດານໃຫ້ສ້າງລາຍການນີ້ມາ ຊ່ວຍເຫຼືອຄົນທຸກ ຄົນຈົນ ຫຼື ຄົນດ້ອຍກວ່າ ດ້ວຍແຮງສັດທາ ບຸນນຳພາໄດ້ມາຮ່ວມທາງ. ກາບສະບາຍດີ ແລະ ສະຫວັດດີພີ່ນ້ອງ FC ຂອງບ່າວບຸນນຳເບິດສູ່ຄູ່ສູ່ຄົນພີ່ນ້ອງ ບໍ່ວ່າຊິຢູ່ພາຍໃນ ຫຼືວ່າຢູ່ຕ່າງປະເທດພີ່ນ້ອງເນາະ ຄລິບນີ້ກໍເປັນຄລິບທີ່ມາສະຫຼຸບພີ່ນ້ອງເອີຍ ຈຳນວນເງິນຄ່າດອງ ແລ້ວກໍທາງການຊ່ວຍເຫຼືອໃນການຈັດງານດອງຂອງສາວລີພີ່ນ້ອງເອີຍເນາະ ກ່ອນອື່ນພີ່ນ້ອງຕ້ອງກາບຂອບບຸນຂອບຄຸນນຳພໍ່ແມ່ພີ່ນ້ອງ ບໍ່ວ່າຈະເປັນຢູ່ທາງຝັ່ງລາວ ຝັ່ງໄທ ແລ້ວກໍຢູ່ທາງຕ່າງແດນພີ່ນ້ອງເນາະ ເຊິ່ງວ່າຈຳນວນການຊ່ວຍເຫຼືອນັ້ນກໍມາກມາຍເຫຼືອເກີນພີ່ນ້ອງເອີຍ ຂອບບຸນຂອບຄຸນນຳທຸກທ່ານ ຖ້າບໍ່ມີທຸກທ່ານ ຖືວ່າງານນີ້ກໍຈະບໍ່ເກີດຂຶ້ນເນາະ ຖືວ່າມັນເກີດຂຶ້ນແລ້ວກໍຜົນສຳເລັດທີ່ວ່າສຳເລັດໄປແລ້ວນັ້ນກໍເປັນການຊ່ວຍເຫຼືອ ແລະ ສາມັກຄີຂອງຜູ້ມີພະຄຸນ ຜູ້ໃຫຍ່ໃຈບຸນທຸກໆທ່ານເນາະ ທີ່ໄດ້ສົ່ງມາພີ່ນ້ອງເອີຍ ມາເບິ່ງຈຳນວນເງິນ ເງິນບາດກໍຖືຢູ່ຈຳນວນໝື່ນປາຍກວ່າບາດພີ່ນ້ອງ ເງິນກີບກໍຕົກຢູ່ຫຼາຍພໍສົມຄວນ ມາພີ່ນ້ອງ ເຮົາມາຟັງລາຍຊື່ ແລ້ວກໍໄປເບິ່ງບັນຊີເນາະພີ່ນ້ອງເນາະ ທີ່ວ່າໂອນເຂົ້າພີ່ນ້ອງເນາະ ຂອງບ່າວບຸນນຳພີ່ນ້ອງເອີຍ ຖືວ່າອັນນີ້ກໍຈະມີລາຍຈ່າຍເນາະ ບ່າວບຸນນຳໄດ້ຈົດໄວ້ພີ່ນ້ອງເອີຍ ມີລາຍຈ່າຍ ແລ້ວກໍອັນນີ້ຈະເປັນລວມເງິນບາດ ແລ້ວກໍເງິນກີບ ອັນນີ້ກໍຈະເປັນລາຍຊື່ເນາະພີ່ນ້ອງເອີຍ ບ່າວບຸນນຳຂໍອະນຸຍາດເນາະ ກ່ອນເຮົາຈະໄປບໍລິຫານພີ່ນ້ອງ ກ່ອນຈະໄປຈ່າຍ ໃຊ້ໜີ້ໃຊ້ສິນຕ່າງໆ ບ່າວບຸນນຳຈະໄປຈ່າຍ ແລ້ວກໍໄປອ່ານລາຍຊື່ກ່ອນພີ່ນ້ອງເນາະ ສ່ວນລາຍຊື່ທ່ານທີໜຶ່ງນັ້ນ ພີ່ນ້ອງມາແລ້ວເນາະ ກໍຄືທາງຍາແມ່ຈັນດາລີ ຄຳວົງສາເນາະ ເຈົ້າຂອງທີ່ວ່າສ້າງບ້ານພັກ ຖືວ່າບ້ານພັກຕາກອາກາດຫຼັງນີ້ແຫຼະພີ່ນ້ອງເອີຍເນາະ ເພິ່ນຊ່ວຍງານແຕ່ງຂອງສາວລີຈຳນວນ 300 ຫຼຽນພີ່ນ້ອງເອີຍເນາະ ເປັນເງິນກີບເນາະພີ່ນ້ອງ ເລດຕອນນີ້ 2,136,000 ກີບຕໍ່ຮ້ອຍເນາະ ມາຄູນ 300 ຫຼຽນ ຖືກຢູ່ 6,450,000 ກີບພີ່ນ້ອງເອີຍເນາະ ຖືວ່າຈຳນວນ 300 ຫຼຽນພີ່ນ້ອງ ທ່ານທີສອງນັ້ນກໍຄືທ່ານແມ່ເຈຍວອນເນາະ ພ້ອມດ້ວຍພໍ່ສະຕິວອນເນາະ ມາຈາກຕະກຸນໃຫຍ່ໄຊບຸນຄຳ ຢູ່ທາງສະຫະລັດອາເມລິກາ ເຊັ່ນເກົ່າເຊັ່ນເຄີຍພີ່ນ້ອງເນາະ ເພິ່ນກໍສົ່ງມາຈຳນວນ 200 ຫຼຽນເນາະ ຍາແມ່ຈັນດາລີ ຄຳວົງສາ ເພິ່ນກໍຢູ່ທາງສະຫະລັດຄືກັນເນາະພີ່ນ້ອງເນາະ ເພິ່ນສົ່ງມາ 300 ແລະ ສ່ວນແມ່ເຈຍວອນນີ້ເພິ່ນກໍສົ່ງມາອີກແລ້ວຈຳນວນ 200 ຫຼຽນເນາະພີ່ນ້ອງເອີຍ ເປັນເງິນກີບຖືກຢູ່ 4,272,000 ກີບພີ່ນ້ອງເນາະ ແລ້ວກໍທ່ານທີສາມ ເອື້ອຍອາລິສາເນາະ ພີ່ນ້ອງ ເອື້ອຍອາລິສາ FC ທາງຝັ່ງໄທພີ່ນ້ອງ ແຕ່ອາໄສຢູ່ທາງພຸ້ນລະ ຢູ່ທາງຕ່າງແດນພີ່ນ້ອງເອີຍ ເພິ່ນໄດ້ສົ່ງມາຈຳນວນ 2,000 ບາດພີ່ນ້ອງເນາະ ແລ້ວກໍ ທ່ານທີສີ່ ພີ່ປານທິບເນາະ ຈາກຟິນແລນ FC ທາງຝັ່ງໄທພີ່ນ້ອງ ແຕ່ອາໄສຢູ່ຟິນແລນ ເພິ່ນສົ່ງມາ 500 ບາດເນາະ. ແລ້ວກໍທ່ານທີຫ້າ ແມ່ສົ້ມຈາກເບວຢຽມພີ່ນ້ອງເອີຍເນາະ FC ທາງຝັ່ງໄທ ແຕ່ອາໄສຢູ່ເບວຢຽມ ເພິ່ນສົ່ງມາ 2,500 ບາດພີ່ນ້ອງເນາະ. ໃນນັ້ນເພິ່ນກໍຝາກໃຫ້ທາງສາວຕິກຈຳນວນ 500 ບາດເນາະ ແລ້ວກໍໃຫ້ທາງບ່າວບຸນນຳ ໃຫ້ທາງບຸນມີເນາະ 1,000 ບາດພີ່ນ້ອງເອີຍ. ແຕ່ວ່າລວມໆແລ້ວເພິ່ນສົ່ງມາ 2,500 ບາດເນາະ. ຂອບຄຸນນຳທາງພໍ່ທາງແມ່ຫຼາຍໆເນາະ. ແລ້ວເພິ່ນກໍ ເພິ່ນວ່າຢ່າລືມເນາະ ໃຫ້ທາງສາວຕິກ 500 ບາດເດີ ເພື່ອເປັນກຳລັງໃຈໃຫ້ສາວຕິກໄດ້ຢູ່ບ້ານຢູ່ເຮືອນນຳເນາະ. ແລ້ວກໍທ່ານທີຫົກເນາະພີ່ນ້ອງເອີຍ ເອື້ອຍສຸພັດຕາເນາະ ເພິ່ນສົ່ງມາ 500 ບາດເນາະ. ແລ້ວທ່ານທີເຈັດ ຍາຍ ຍໍລະດີ ສີສະຫວັດ ແລະ ຍາຍລົກເນາະ FC ທາງຝັ່ງໄທພີ່ນ້ອງ ເພິ່ນສົ່ງມາ 500 ບາດພີ່ນ້ອງເອີຍ. ທ່ານທີແປດ ພີ່ອຸໄທວັນເນາະ ນາຄາໂນະ ເພິ່ນສົ່ງມາ 2,000 ບາດພີ່ນ້ອງເອີຍເນາະ. ແລ້ວກໍທ່ານທີເກົ້ານັ້ນ ແມ່ດາວອນ ສີຫາລາດເນາະ ເພິ່ນສົ່ງມາຈຳນວນ 500,000 ກີບພີ່ນ້ອງເນາະ. ແມ່ດາວອນນີ້ກໍເປັນເຈົ້າຂອງໂຮງປັ້ນຫຼໍ່ປະຕິມາກຳລ້ານຊ້າງ ຢູ່ທາງນະຄອນຫຼວງວຽງຈັນ ເພິ່ນສົ່ງມາ 500,000 ກີບພີ່ນ້ອງ. ຂອບບຸນຂອບຄຸນນຳທຸກໆທ່ານເນາະພີ່ນ້ອງທີ່ໄດ້ສົ່ງມາ. ແລ້ວກໍມີ FC ທາງຝັ່ງລາວເນາະ ຖືວ່າຫຼັງຈາກທີ່ບ່າວບຸນນຳໄດ້ປະກາດເນາະ ເອົາຮູບສາວລີງານແຕ່ງ ແລ້ວກໍ QR code ແປະເຂົ້າໄປພີ່ນ້ອງ ເພິ່ນກໍໂອນມາພີ່ນ້ອງ ຜູ້ລະແສນ ສອງແສນ ຜູ້ລະ 50,000 ຜູ້ລະແສນ ຜູ້ລະ 10 20 ພັນ ພີ່ນ້ອງເອີຍ ລວມດ້ວຍຊ່ວຍກັນຖືກຢູ່ 720,000 ກີບພີ່ນ້ອງເນາະ. ອັນນີ້ກໍຖືວ່າຈະເປັນລາຍຊື່ ກໍຖືວ່າກໍຊິອ່ານ ກໍຖືວ່າຫຼາຍພໍສົມຄວນພີ່ນ້ອງເນາະ. ຜູ້ລະ ຄືບ່າວບຸນນຳວ່າ ຜູ້ລະແສນ ຜູ້ລະ 50,000 ກີບ ຜູ້ລະ 20 ກໍຖືວ່າຈັ່ງໃດກໍມາຮອດມາເຖິງບ່າວບຸນນຳແລ້ວເນາະ. ຂໍໃຫ້ທຸກທ່ານນັ້ນຢູ່ດີມີແຮງເນາະ ຂໍໃຫ້ສຸຂະພາບເຂັ້ມແຂງ ລ່ຳລວຍ ລ່ຳລວຍເນາະ ພີ່ນ້ອງເອີຍ. ແລ້ວລວມແລ້ວພີ່ນ້ອງເອີຍເນາະ ລວມແລ້ວເງິນກີບເນາະ ໄດ້ຢູ່ 11,942,000 ກີບພີ່ນ້ອງ ລວມທັງໝົດເນາະ. ທາງທີ່ວ່າ ທັງແມ່ດາວອນ ແມ່ເຈຍວອນ ແລ້ວກໍແມ່ຈັນດາລີ ຄຳວົງສາ ແລ້ວກໍທັງ FC ທົ່ວປະເທດລາວເນາະ 720,000 ກີບພີ່ນ້ອງ ບວກກັນຖືກຢູ່ທັງໝົດ 11,942,000 ກີບເນາະ. ແລ້ວກໍລວມທັງເງິນບາດພີ່ນ້ອງເອີຍເນາະ ເງິນບາດທີ່ FC ທາງຝັ່ງໄທເຮົາເນາະ ແລ້ວກໍທາງ FC ທາງຕ່າງແດນເພິ່ນສົ່ງມາເປັນເງິນກີບພີ່ນ້ອງ ຖືກຢູ່ 13,109 ບາດພີ່ນ້ອງເນາະ ລວມເປັນເງິນກີບ 8,219,000 ກີບ. ແລ້ວກໍລວມທັງໝົດພີ່ນ້ອງເນາະ ລວມທັງໝົດທັງມວນຖືກຢູ່ 20,161,000 ກີບພີ່ນ້ອງເອີຍເນາະ ຫຼືວ່າ 20,161,000 ກີບພີ່ນ້ອງເອີຍເນາະ. ພີ່ນ້ອງກໍຖືວ່າ ໂອ້ຍ ພີ່ນ້ອງເອີຍ ເປັນແຕ່ບຸນເປັນແຕ່ກຸສົນ ເອົາແທ້ເອົາວ່າພີ່ນ້ອງ ທີ່ວ່າທຸກທ່ານນັ້ນໄດ້ຊ່ວຍເຫຼືອບ່າວບຸນນຳເນາະ. ແລ້ວກໍພີ່ນ້ອງເນາະ ກໍຖືວ່າເຮົາມາເບິ່ງລາຍຊື່ພີ່ນ້ອງເອີຍເນາະ ກໍຖືວ່າຂໍອະໄພຫຼາຍໆເນາະ ຂໍອະໄພຫຼາຍໆທີ່ບາງຊື່ບາງທ່ານນັ້ນ ບ່າວບຸນນຳກໍຄືວ່າພີ່ນ້ອງ ຊອກບໍ່ເຫັນເນາະ ແຕ່ແທ້ຈິງແລ້ວເພິ່ນກໍໂອນມາແລ້ວ. ຫຼັກໆແລ້ວເຮົາມາເບິ່ງ ໂດຍສະເພາະກໍຄືຈຳນວນເງິນບາດພີ່ນ້ອງ ຫຼັກໆແລ້ວເຮົາເຂົ້າໄປເບິ່ງອັນລາຍຊື່ທີ່ວ່າໂອນມາຢູ່ໃນບັນຊີຕົວຈິງເລີຍພີ່ນ້ອງ ແລ້ວກໍຄ່ອຍໄປເບິ່ງສະຫຼຸບລາຍຈ່າຍນຳກັນວ່າຖືກເທົ່າໃດ ແລ້ວເຮົາຄ່ອຍໄປຈ່າຍນຳກັນເນາະທ່ານຜູ້ຊົມເນາະ. ຕອນນີ້ເຮົາໄປເບິ່ງບັນຊີເງິນບາດ ແລ້ວກໍລາຍຊື່ເງິນບາດທີ່ວ່າ FC ພີ່ນ້ອງທາງຝັ່ງໄທເຮົາສົ່ງມາໂດຍຕົງຈາກບັນຊີເງິນບາດເນາະພີ່ນ້ອງເນາະ. ໄປເບິ່ງຢູ່ໃນບັນຊີນຳກັນເລີຍພີ່ນ້ອງເນາະ. ຖືວ່າເນາະ ຕອນນີ້ກໍຈະມາເບິ່ງຍອດເງິນທີ່ໄດ້ຮັບການບໍລິຈາກກ່ອນພີ່ນ້ອງເນາະ. ນີ້ ຍອດເງິນຂອງພວກເຮົາພີ່ນ້ອງເອີຍ. ດຽວບ່າວບຸນນຳຈະຂໍອະນຸຍາດ ໂອເຄເນາະພີ່ນ້ອງເນາະ. ໂອເຄ ຕອນນີ້ຍອດບໍລິຈາກມີ 13,109 ບາດພີ່ນ້ອງເນາະ. ຢ່າງນີ້ແຫຼະພີ່ນ້ອງເອີຍ. ນີ້ຄືປະຫວັດການໂອນ ກໍຈະມີ ດຽວ ປະຕິວັດການເນາະ ນີ້ຈະມີນາງສຳລີເນາະ ກິນກັນຫາ 200 ບາດເນາະ ພີ່ນ້ອງເອີຍ. ແລ້ວກໍມີລິດກີ້ ຫຍັງພີ່ນ້ອງເອີຍເນາະ 1500 ນີ້ພີ່ນ້ອງເອີຍເນາະ ນີ້ ອ່ານນຳກັນເດີພີ່ນ້ອງເນາະ. ຕາມເປັນການທີ່ວ່າຕອບຄອມເມັນເລີຍພີ່ນ້ອງເນາະ. ຂອບຄຸນ ຂອບຄຸນທຸກທ່ານທີ່ສົ່ງເຂົ້າມາເນາະພີ່ນ້ອງເນາະ. ອັນນີ້ຄືວ່າຈຳນວນເງິນນີ້ຖືວ່າຍັງບໍ່ທັນໄດ້ເອົາອອກເນາະພີ່ນ້ອງເນາະ ກໍຖືວ່າເປັນຈຳນວນເງິນທີ່ຍັງອີ່ຫຍັງກໍພີ່ນ້ອງ ຖືວ່າເປັນການບໍລິຈາກ ຖືວ່າການຊ່ວຍເຫຼືອຂອງທຸກທ່ານເນາະ. ດຽວເປີດໄຟໃຫ້ທຸກຄົນໄດ້ເບິ່ງນຳກັນເລີຍພີ່ນ້ອງເນາະ. ຖືວ່າຫຼັງຈາກນີ້ກໍຈະໄດ້ໄປຈ່າຍເນາະ ຄ່າເບ້ຍພີ່ນ້ອງເອີຍ ການບໍລິຫານທຸກຢ່າງເນາະພີ່ນ້ອງເນາະ. ນີ້ຄື 13,109 ພີ່ນ້ອງເນາະ 9 ບາດ ເປັນການປະກອບສ່ວນ ແລະກະການຊ່ວຍເຫຼືອພີ່ນ້ອງ FC ຈາກຝັ່ງໄທພີ່ນ້ອງເອີຍເນາະ ໂດຍຕົງເລີຍພີ່ນ້ອງເອີຍເນາະ ພີ່ນ້ອງຝັ່ງໄທໂດຍຕົງເລີຍ ຖ້າເປັນເງິນບາດພີ່ນ້ອງເນາະ. ອັນນີ້ຄື ນີ້ພີ່ນ້ອງເນາະ ບາງທີບ່າວບຸນນຳກໍຈະອ່ານຖືກແດ່ຜິດແດ່ພີ່ນ້ອງເນາະ ເພາະວ່າບາງທ່ານກໍສົ່ງມາຫຼາຍໆເນາະ. ຖືວ່າຊ່ວງນີ້ກໍຖືວ່າ ພີ່ນ້ອງເອີຍ ຂອບບຸນຂອບຄຸນເນາະ ຫຼາຍທ່ານທີ່ວ່າເປັນຫ່ວງ ແລ້ວກໍດີໃຈທີ່ໄດ້ຈັດງານສາວລີເນາະ. ທ່ານທີໜຶ່ງ ນາງສຳລີ ກິນກັນຫາເນາະ 200 ບາດ ແລ້ວກໍລີກິດຕິກບໍ ມີພີ່ນ້ອງເນາະ LIKIT ເນາະ DITCHA ເນາະ 1500 ບາດ ພີ່ນ້ອງເອີຍເນາະ ນີ້. ແລ້ວກໍມີນາງສຸດາລັດ ນາງສຸດາລັດເນາະ ນີ້ພີ່ນ້ອງ 500 ບາດເນາະ ນີ້. ແລ້ວກໍມີນາງອຸໄທວອນ ນາຄານຸເນາະ 2000 ບາດ ແລ້ວກໍມີທາງນາງ ສ ກະວິນີເນາະ ຄັນທະບຸບຜາ ພີ່ນ້ອງເອີຍເນາະ 500 ບາດ ແລ້ວກໍມີມາລິວັນເນາະ ອອນ ອີ່ຫຍັງພີ່ນ້ອງເນາະ ນີ້ອ່ານນຳກັນພີ່ນ້ອງ 1000 ບາດເນາະພີ່ນ້ອງເນາະ. ບາງເທື່ອຜູ້ທີ່ໂອນນີ້ເພິ່ນໃຊ້ຜູ້ອື່ນພີ່ນ້ອງເນາະ ທີ່ວ່າຢູ່ທາງຝັ່ງໄທ ບາງເທື່ອເພິ່ນຢູ່ຕ່າງປະເທດ ສົມມຸດວ່າເປັນຄຸນແມ່ປານທິບຊີ້ ຄຸນແມ່ ຄຸນພີ່ອາລິສາ ຄຸນແມ່ກິມ ອຸປະຈັນ ນີ້ພີ່ນ້ອງເອີຍເນາະ ເພິ່ນຢູ່ຕ່າງປະເທດ ແຕ່ວ່າເພິ່ນໃຫ້ພີ່ນ້ອງທາງຝັ່ງໄທເຮົາໂອນເຂົ້າມາເນາະ ນີ້. ອັນນີ້ MS ປານທິບ ໂອ້ ນີ້ຄຸນແມ່ປານທິບນີ້ເພິ່ນໂອນໂດຍຕົງເລີຍເນາະ ຄຸນແມ່ ຫຼືວ່າຄຸນພີ່ປານທິບ ຈາກຟິນແລນເນາະ 500 ບາດ ນີ້. ແລ້ວກໍມີນາງສາວອາລຸນສີ ແສນຄຳ ອຸ້ຍ ອັນນີ້ໜ້າຈະເປັນແມ່ ບໍ່ແມ່ນເນາະ ແຕ່ວ່າອ່ານຕາມນີ້ເນາະພີ່ນ້ອງເນາະ ໜ້າຈະແມ່ນແມ່ອາລຸນສີບໍ ຫຼືວ່າບໍ່ແມ່ນເນາະພີ່ນ້ອງເນາະ ໜ້າຈະບໍ່ແມ່ນພີ່ນ້ອງ ບໍ່ແມ່ນ ນາງສາວເນາະ ລຸນສີບໍພີ່ນ້ອງ ແສນຄຳເນາະ 100 ບາດ ນາງລານິດາເນາະ 100 ບາດ ນີ້ພີ່ນ້ອງ ອ່ານໄປນຳກັນເນາະ ແລ້ວກໍໄດ້ຮັບຈາກການໂອນຂອງ MRS BUN ປານ ອີ່ຫຍັງນີ້ລະພີ່ນ້ອງເນາະ ໂອ້ຍ ບໍ່ເກັ່ງພາສາອັງກິດເດີພີ່ນ້ອງເອີຍ 2000 ບາດເນາະ. ແລ້ວກໍນາຍອຳນວຍ ຈິດຂະເນາະ 500 ບາດ ພີ່ນ້ອງເອີຍ. ແລ້ວກໍມີທາງ ມສ ອີ່ຫຍັງພີ່ນ້ອງນີ້ເນາະ ໂອ້ ພີ່ນ້ອງ 2500 ບາດເລີຍພີ່ນ້ອງເອີຍເນາະ. ນີ້ເປັນວັນທີ 9 ນີ້ ສ່ວນຫຼາຍຈະເປັນວັນທີ 9 ນີ້ເນາະ. ອັນນີ້ເປັນມິສເຕີ ວາທະສິນເນາະ 1,700 ບາດ. ອໍ ອັນນີ້ເປັນເງິນທີ່ພໍ່ວາທະສິນເນາະ ພີ່ນ້ອງເນາະ. ແນ່ ແລ້ວກໍອັນນີ້ຊຳລະ ຊຳລະ ພີ່ນ້ອງເອີຍເນາະ ທົ່ວໝົດ ພີ່ນ້ອງເອີຍ. ມິສເຕີ ວາທະສິນ 100 ບາດ ຊຳລະ ພີ່ນ້ອງ ໜ້າຈະແມ່ນປະມານນີ້ແຫຼະ ພີ່ນ້ອງເອີຍເນາະ. ນີ້ແຫຼະ ພີ່ນ້ອງເອີຍ ແລ້ວບ່າວບຸນນຳຈະເອົາເງິນຈຳນວນນີ້ເນາະ ພີ່ນ້ອງເນາະ ຈຳນວນ 1,300 ເນາະ 1,300 13,109.27 ສະຕາງເນາະ ພີ່ນ້ອງເນາະ. ກໍຈະໄດ້ໄປຊຳລະ ພີ່ນ້ອງເອີຍເນາະ ໄປຊຳລະລາຍການທີ່ວ່າຊ່ວຍເຫຼືອຂອງທຸກໆທ່ານເນາະ. ບ່າວບຸນນຳຈະເອົາໄປທຸກເມັດທຸກກີບເລີຍ ພີ່ນ້ອງເນາະ ພີ່ນ້ອງເອີຍ. ເອົາ ຖືວ່າທ່ານຜູ້ຊົມເນາະ ແລ້ວເຮົາກໍໄດ້ໄປເບິ່ງບັນຊີເງິນບາດກັນເປັນທີ່ຮຽບຮ້ອຍເນາະ ແລ້ວກໍລາຍຊື່ທີ່ວ່າພໍ່ແມ່ໄດ້ໂອນມາ ພີ່ນ້ອງ ກໍຖືກຢູ່ 13,109 ບາດ ພີ່ນ້ອງເນາະ. ກໍຖືວ່າດັ່ງທີ່ບ່າວບຸນນຳໄດ້ໃຫ້ເບິ່ງເນາະ. ແລ້ວຕໍ່ໄປ ພີ່ນ້ອງເອີຍ ເຮົາມາສະຫຼຸບລວມລາຍຈ່າຍນຳກັນເນາະ ພີ່ນ້ອງເນາະ. ລາຍຈ່າຍບາດນີ້ ລາຍຈ່າຍເບ້ຍນ້ຳກ້ອນເນາະ ແລະ ເຄື່ອງໃຊ້ຕ່າງໆ ກໍຄືມີໂຟມ ມີແພັກອີ່ຫຍັງຕ່າງໆ ພີ່ນ້ອງ ມີໄມ້ຖູ ມີບ່ວງອີ່ຫຍັງຕ່າງເນາະ ກໍຖືກຢູ່ 12,800,000 ກີບເນາະ ພີ່ນ້ອງເນາະ. ແທ້ຈິງຖືກຢູ່ 12 ລ້ານປາຍ ແລ້ວກໍຂໍເນາະ ຂໍເພິ່ນ ຖືກຢູ່ 12,800,000 ກີບ ພີ່ນ້ອງເອີຍ. ຕອນທ້າຍວິດີໂອເນາະ ເຮົາຈະໄດ້ເຫັນການທີ່ວ່າລາຍຈ່າຍເນາະ. ອັນທີໜຶ່ງ ລາຍການທີໜຶ່ງ ພີ່ນ້ອງ ຖືກຢູ່ 12,800,000 ກີບເນາະ. ອັນທີສອງເນາະ ລາຍການທີສອງ ດົນຕີ ພີ່ນ້ອງ ຈຳນວນ 4 ລ້ານກີບເນາະ. ລາຍການທີສາມ ເຕັນ ເຕັນນັ້ນກໍຄືໂຕະເຕັນອີ່ຫຍັງຕ່າງໆ ພີ່ນ້ອງ ທີ່ເອົາມາກາງຫັ້ນແຫຼະ ຈຳນວນ 3 ລ້ານກີບ ພີ່ນ້ອງເອີຍເນາະ. ສີ່ ຊີ້ນຄວາຍເນາະ ແລະ ອາຫານຕ່າງໆ ທີ່ວ່າຂຶ້ນໂຕະ ພີ່ນ້ອງ ທີ່ວ່າມອບໃຫ້ທາງແມ່ບ່າວບຸນນຳເປັນຄົນທີ່ຊື້ມາ ແຕ່ວ່າແມ່ເພິ່ນກໍບໍ່ໄດ້ບວກໝົດ ພີ່ນ້ອງ ເພິ່ນບວກແຕ່ຊີ້ນ ແລ້ວກໍອີ່ຫຍັງຕ່າງເລັກໆນ້ອຍໆ ພີ່ນ້ອງເອີຍເນາະ ຖືກຢູ່ 3 ລ້ານກີບ ພີ່ນ້ອງເອີຍເນາະ. ແລ້ວກໍຫ້າ ເຮັດພາຂວັນເນາະ ອັນນີ້ຄືຜູ້ເຖົ້າຜູ້ແກ່ເພິ່ນມາເຮັດໃຫ້ ແລ້ວເຮົາກໍໄດ້ເສຍຄ່າທຳນຽມຫຍັງຕ່າງ ກໍຖືກຢູ່ 700,000 ກີບ ພີ່ນ້ອງເອີຍເນາະ. ເຈັດ ນ້ຳມັນລົດພີ່ນ້ອງເຈົ້າບ່າວທີ່ເພິ່ນມາ ພີ່ນ້ອງ ກໍຖືວ່າເພິ່ນກໍບໍ່ມີຫັ້ນແຫຼະ ພີ່ນ້ອງ ເພິ່ນກໍຂໍຄວາມຊ່ວຍເຫຼືອບ່າວບຸນນຳ ເພິ່ນກໍວ່າບໍ່ມີກໍຊິບໍ່ໄດ້ມາ ແລະ ບ່າວບຸນນຳກໍແນວໃດກໍຢາກໃຫ້ເພິ່ນມາເນາະ. ແລ້ວເພິ່ນກໍຂໍມາ 1,500,000 ກີບ ບ່າວບຸນນຳກໍໂອນໄປ. ແຕ່ຕໍ່ມາ ພີ່ນ້ອງເອີຍ ບໍ່ແລ້ວເດ້ ເພິ່ນຍັງຂໍຕື່ມ 2 ລ້ານກີບ ວ່າເຈົ້າຂອງລົດວ່າຂໍຊັ້ນ ບ່າວບຸນນຳກໍບອກວ່າ ຊັ້ນພວກເຈົ້າກໍໂອນຄືນມາຊະ ລ້ານຫ້າ ຜູ້ເຈົ້າບໍ່ເປັນພີ່ນ້ອງ ຂ້ອຍຊິເປັນໃຫ້ເອງ ເພາະວ່າປົກກະຕິລະ ບ່າວບຸນນຳເຄີຍໄປໝູ່ບ້ານນັ້ນ ໄປກັບກໍບໍ່ເກີນ 500,000 ກີບ ພີ່ນ້ອງ ກໍໄປກັບໄດ້. ອັນນີ້ບ່າວບຸນນຳໃຫ້ລ້ານຫ້າແລ້ວກໍສົມຄວນແຫຼະ ຄັນວ່າບໍ່ມາກໍບໍ່ມາ ບ່າວບຸນນຳກໍວ່າຈັ່ງຊີ້ແຫຼະ ບ່າວບຸນນຳກໍໝົດຫຼາຍເດ້ ພີ່ນ້ອງເອີຍເນາະ. ແລ້ວກໍເອົາຕົກລົງສ່ຳນັ້ນ ເພິ່ນກໍມາ 1,500,000 ກີບ ພີ່ນ້ອງ ຢູ່ບຶດດຽວເພິ່ນກໍເມືອ ຄືວ່າລະ ໂອ້ຍ ພີ່ນ້ອງເອີຍເນາະ. ເອົາ ຖືວ່າລວບລວມແລ້ວ ພີ່ນ້ອງເອີຍ ອັນນີ້ຄືຈຳນວນລາຍການໃຫຍ່ ເລັກໆນ້ອຍໆ ບ່າວບຸນນຳບໍ່ໄດ້ລວມ ພີ່ນ້ອງເນາະ. ກໍຖືວ່າບ່າວບຸນນຳເອົາລວມແຕ່ລາຍການໃຫຍ່ ກໍຖືກຢູ່ ຖືກທັງໝົດ 22,300,000 ກີບ ພີ່ນ້ອງເອີຍເນາະ. ສ່ວນເງິນທີ່ພວກເຮົາເກັບ ຫຼືວ່າພີ່ນ້ອງຊ່ວຍເຫຼືອ ຖືກຢູ່ 20,161,000 ກີບ ສະແດງວ່າມາລົບໃຫ້ 22,309,000 ກີບເນາະ. ພີ່ນ້ອງ ຕິດລົບຢູ່ 2,139,000 ກີບ ພີ່ນ້ອງເນາະ. ຖືວ່າຕິດລົບຢູ່ 2,139,000 ກີບ. ຖ້າວ່າຈະບວກອີ່ຫຍັງຕ່າງ ໃຫ້ມັນໝົດທຸກອັນ ພີ່ນ້ອງ ປະມານ 5 ລ້ານກີບ ໃນງານຂອງສາວລີ ບ່າວບຸນນຳໄດ້ຕິດລົບເນາະ. ກໍບໍ່ເປັນຫຍັງ ພີ່ນ້ອງເອີຍ ສ່ຳນີ້ບ່າວບຸນນຳກໍຂໍຍົກມືສາທຸຂຶ້ນຟ້າ ຂໍພາວະນາສິ່ງສັກສິດທັງຫຼາຍ ຂໍໃຫ້ໄປປົກປັກຮັກສາພີ່ນ້ອງຜູ້ທີ່ເພິ່ນມີໃຈບຸນເນາະ ບໍ່ວ່າທ່ານພໍ່ທ່ານແມ່ ຢູ່ທາງນອກທາງໃນ ຢູ່ທາງຕ່າງປະເທດ ຢູ່ທາງຝັ່ງລາວຝັ່ງໄທ ທຸກທ່ານເນາະ ທີ່ໄດ້ສົ່ງເງິນມາຈຳນວນຖືກຢູ່ 20,161,000 ກີບເນາະ ທີ່ວ່າມາຊ່ວຍງານແຕ່ງຂອງສາວລີ ພີ່ນ້ອງເອີຍ. ກໍຂໍໃຫ້ທຸກທ່ານນອນຫຼັບໃຫ້ໄດ້ເງິນໝື່ນ ຕື່ນມາໃຫ້ໄດ້ເງິນແສນ ພີ່ນ້ອງເອີຍ. ຂໍໃຫ້ສຸຂະພາບຮ່າງກາຍເຂັ້ມແຂງ ເຂັ້ມແຂງ ຂໍໃຫ້ມີຄວາມສຸກ ຄວາມສຸກ ຄວາມສຸກ ຄວາມຈະເລີນຍິ່ງໆຂຶ້ນ ຊ່ວຍເຫຼືອພີ່ນ້ອງເຜົ່າຕອງເຫຼືອງ ຊ່ວຍເຫຼືອສາວລີໃນຄັ້ງນີ້ ຊ່ວຍເຫຼືອບ່າວບຸນນຳໃນຄັ້ງນີ້ ຂໍໃຫ້ທຸກທ່ານນັ້ນໄດ້ກັບຄືນມາເປັນຮ້ອຍເທົ່າພັນເທົ່າຂອງຈຳນວນມູນຄ່າທີ່ທຸກທ່ານນັ້ນໄດ້ຊ່ວຍໃນຄັ້ງນີ້ດ້ວຍເທີ້ນເນາະ ທ່ານຜູ້ຊົມເນາະ. ສາທຸ ພີ່ນ້ອງເອີຍ. ຖືວ່າບ່າວບຸນນຳກະສຸດທີ່ພູມໃຈພີ່ນ້ອງ ທີ່ໄດ້ມີການຊ່ວຍເຫຼືອ ແລ້ວກໍສ່ຳກັບຖືກຫວຍພີ່ນ້ອງເນາະ ໄດ້ນ້ອງເຂີຍທີ່ວ່າດີ ໃຫ້ທຸກຄົນໄດ້ມາເບິ່ງໄດ້ແຍງນຳກັນພີ່ນ້ອງ ພັດທະນາຊ່ວຍເປັນເຫື່ອເປັນແຮງ ອອກຈາກບ້ານກໍມີຄົນເຝົ້າບ້ານ ເຮັດວຽກກໍມີຄົນເຮັດວຽກຊ່ວຍ. ໂອ້ຍ ພີ່ນ້ອງເອີຍ ຂໍໃຫ້ທຸກທ່ານນັ້ນໄດ້ບຸນໄດ້ກຸສົນນຳບ່າວບຸນນຳໄປ ນັບແຕ່ຊາດນີ້ຈົນຮອດລ້ານໆຊາດໃນຄັ້ງຕໍ່ໄປເນາະ. ຈາກທີ່ວ່າທຸກຍາກ ບໍ່ມີອັນຢູ່ອັນກິນ ກໍຂໍໃຫ້ລ່ຳໃຫ້ລວຍ ທຸກຍາກ ຖືວ່າຂາດເຂີນ ຖືວ່າບໍ່ມີຢູ່ບໍ່ມີກິນ ກໍຂໍໃຫ້ມີຄົນມາຊ່ວຍມາເຫຼືອແບບນີ້ດ້ວຍເທີ້ນເນາະ. ກິນຢູ່ສະໄດບົກ ຈົກຢູ່ສະໄດແຫ້ງເດີ ສາທຸ ສາທຸເນາະ. ຖືວ່າຈັ່ງຊັ້ນແຫຼະພີ່ນ້ອງເນາະ ກໍຖືວ່າລາຍລະອຽດຕ່າງໆເນາະ ຕໍ່ໄປເຮົາກໍຊິໄດ້ເດີນທາງໄປຈ່າຍມູນຄ່ານັ້ນນຳກັນພີ່ນ້ອງເນາະ. ຈັ່ງຊັ້ນແຫຼະພີ່ນ້ອງ ຂໍໃຫ້ທຸກທ່ານໄດ້ເຂົ້າໃຈບ່າວບຸນນຳວ່າ ການຈັດງານໃນຄັ້ງນີ້ເປັນການທີ່ວ່າຊ່ວຍເຫຼືອອັນຍິ່ງໃຫຍ່ຂອງພໍ່ແມ່ຂອງບ່າວບຸນນຳເນາະ ທີ່ໄດ້ຕິດຕາມແລ້ວກໍສົ່ງເງິນມາ ແລ້ວກໍລາຍຊື່ທ່ານໃດນັ້ນທີ່ບໍ່ໄດ້ອ່ານ ບ່າວບຸນນຳກໍຂໍໂທດຂໍອະໄພ ເພາະວ່າຊອກບໍ່ເຫັນອີ່ຫຼີພີ່ນ້ອງ. ຫຼັງຈາກງານແຕ່ງບໍ່ຈັກຜູ້ໃດແຊັດມາ ແລ້ວກໍທັນຈຸດແດ່ບໍ່ໄດ້ຈຸດແດ່ພີ່ນ້ອງ ງົມວຽກພີ່ນ້ອງເອີຍ ປາດ ພີ່ນ້ອງເອີຍເນາະ. ເຫັນບໍ່ ຂະໜາດລາຍຊື່ຢູ່ຝັ່ງລາວເຮົາບໍ່ ກະທັນຈື່ໄດ້ແຕ່ແມ່ດາວອນພີ່ນ້ອງເອີຍ ເພິ່ນຊ່ວຍເປັນຈຳນວນຫຼາຍ 500,000 ກີບເນາະ ກະໄດ້ຈື່ຈັ່ງຊັ້ນແຫຼະພີ່ນ້ອງ. ຂໍສົມມາອະໄພ ແຕ່ວ່າທຸກກີບທຸກມັນທີ່ທຸກທ່ານນັ້ນໄດ້ສົ່ງມາ ມາຮອດມາເຖິງ ແລ້ວບ່າວບຸນນຳກໍໄດ້ໄປນຳໃຊ້ໃຫ້ເກີດປະໂຫຍດ ໃຫ້ສຳເລັດທຸກຢ່າງແລ້ວເນາະ. ຈັ່ງຊັ້ນແຫຼະພີ່ນ້ອງເອີຍເນາະ ບ່າວບຸນນຳກໍບໍ່ມີຫຍັງທີ່ຈະຕອບແທນ ກໍຈະຂໍທຳຄວາມດີຕອບແທນທຸກທ່ານນັ້ນ ຈົນສິ້ນລົມຫາຍໃຈຂອງບ່າວບຸນນຳ ຈະທຸ່ມເທຊ່ວຍເຫຼືອເຜົ່າຕອງເຫຼືອງ ຈົນທີ່ບ່າວບຸນນຳສິ້ນລົມຫາຍໃຈ. ບ່າວບຸນນຳຈະບໍ່ໄປໃສ ບ່າວບຸນນຳຈະບໍ່ປະບໍ່ຖິ້ມເຂົາເຈົ້າ ຜູ້ໃດມາກໍຈະໄດ້ຊ່ວຍເຕັມທີ່ເລີຍພີ່ນ້ອງເນາະ. ຈັ່ງຊັ້ນແຫຼະພີ່ນ້ອງເອີຍ ບ່າວບຸນນຳຂໍເຊີນຊວນທຸກທ່ານເນາະ ຮ່ວມຮັບຊົມພາບບັນຍາກາດນຳກັນເນາະພີ່ນ້ອງເນາະ. ແລ້ວພົບກັນຕອນຕໍ່ໄປຈົນຈົບຄລິບເນາະທ່ານຜູ້ຊົມເນາະ. ພີ່ນ້ອງເອີຍເນາະ ທຸກຄົນໄດ້ເຫັນເງິນນີ້ກໍຄືເງິນຂອງຜູກແຂນເນາະ ສາວລີພີ່ນ້ອງເອີຍເນາະ. ກໍຖືວ່າຈະໄດ້ໄປຈ່າຍຄ່າເບຍພີ່ນ້ອງເອີຍເນາະ. ຕອນນີ້ຈະໄປລຸລ່ວງທາງສອງນ້ອງ ສອງນ້ອງເຂີຍ ແລ້ວກໍນ້ອງສາວເນາະ ໃຫ້ຮັບຮູ້ວ່າການໃຊ້ຈ່າຍອີ່ຫຍັງຕ່າງໆເນາະ. ສ່ວນຄລິບທີ່ສະຫຼຸບລວມລາຍຊື່ ແລ້ວກໍຈຳນວນເງິນທີ່ໄດ້ຊ່ວຍນັ້ນກໍອີກຄລິບໜຶ່ງພີ່ນ້ອງເນາະ. ສ່ວນຄລິບນີ້ກໍຈະເປັນຄລິບທີ່ໄປຊຳລະຄ່າເບຍ. ໂອ້ ເປັນຫຍັງນ້ອງ? ຂີ້ມູກ ອ້າຍເປັນຫວັດ. ປ້ອ ເອົ້າ ຄືບໍ່ໄດ້ໃສ່ສະລິບ? ບໍ່ໄດ້ໃສ່ຊ້ຳ? ບໍ່ໄດ້ໃສ່. ໂວ້ ຊົ່ວແທ້ວ່າ. ເມື່ອໄດ້ຜົວແລ້ວເປັນອອດແອດແລດເລີຍ ເປັນຈັ່ງໃດ? ອັນນີ້ນ້ອງເດີ ຕອນນີ້ເນາະ ສ່ວນ ໂອ້ ເນາະ ໂທລະສັບອ້າຍໜ່ວຍນັ້ນໄປໃສ? ຍັງໂທລະສັບໜ່ວຍໜຶ່ງ. ນ້ອງຈັບນີ້ໃຫ້ອ້າຍເດີ ອ້າຍໄປເອົາໂທລະສັບເບີໜຶ່ງກ່ອນເນາະ ໂທລະສັບໜ່ວຍນັ້ນ. ໂດຍ ໂດຍ ແມ່ນລະອ້າຍ. ອັນນີ້ເດີ ມື້ນີ້ອ້າຍຊິເອົາເງິນໄປຈ່າຍຄ່າເບຍ ເບຍທີ່ພວກເຮົາຫຼິ້ນບຸນມື້ນັ້ນນະ ຫຼິ້ນດອງເຮົານະ. ເບຍຄ່າດອງນະ. ຖືກຢູ່ 40 ລ້ານ ພີ່ນ້ອງເອີຍເນາະ. ຖືກຢູ່ 40 ລ້ານ ຖືກຈຳນວນເງິນນີ້ເຂົາເຈົ້າໄລ່ມາແລ້ວ ພີ່ນ້ອງ ນ້ອງຄຳເນາະ. ນີ້ ຍັງທັງໝົດນີ້ 12 ລ້ານເນາະ. ໂດຍ 12,458,000 ໜ່ວຍ ສິບ ຮ້ອຍ ພັນ ໝື່ນ ແສນ ລ້ານ ໂກດ ຖືກຢູ່ 12 ລ້ານເນາະ. ອັນນີ້ມື້ທີ່ເຂົາໄລ່ບິນເນາະ ນີ້ ເຂົາໄລ່ບິນ ອັນນີ້ລາຍການເຄື່ອງຕ່າງໆ ອີ່ຫຍັງຕ່າງໆນີ້ ແຕ່ວ່າເຂົາສົ່ງມາເນາະ ນີ້. ໂດຍ ໂດຍ. ມີທຸກຢ່າງແຫຼະທີ່ເຮົາເອົາມານະ ນັບແຕ່ນ້ຳດື່ມອີ່ຫຍັງຕ່າງ ແລ້ວອີ່ຫຍັງຕ່າງເນາະ ນີ້ ບວກທຸກຢ່າງເລີຍຊັ້ນຊະເນາະ ທັງເບຍ ຖ້າວ່າຄັນຖືກເບຍ 40 ລ້ານນັ້ນກໍຖືກຢູ່ 9 ລ້ານປາຍເນາະ ແລ້ວມາບວກອີ່ຫຍັງຕ່າງ ຄືເຮົາເຫັນເລີຍ. ໂດຍ ໝາກຫຸ່ງອີ່ຫຍັງຕ່າງແມ່ນໝົດເດ້ ໝາກຫຸ່ງ ກໍແພັກ ນ້ຳດື່ມ ທຸກຢ່າງ ກໍຖືກຢູ່ທັງໝົດ ຕົວຈິງນີ້ ແຕ່ວ່າເຮົາຈະໄດ້ຈ່າຍເນາະ. ໂດຍ ໂດຍ. 12 ລ້ານ ຈື່ຊ່ວຍກັນໄດ໋ ເບິ່ງຊ່ວຍກັນໄດ໋ ນີ້ແມ່ນບໍ່? 12,458,000 ເນາະ. ສະນັ້ນແຫຼະ ແລ້ວບັດນີ້ເຮົາໄປມັດແຂນນີ້ເນາະ ມັດແຂນໄດ້ເທົ່າໃດ? ເຂົານັບມື້ນັ້ນໄດ້ 2 ລ້ານປາຍເນາະ. ໄດ້ 2 ລ້ານ 4 ບໍ? ນີ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ ໂອ້ ຍັງຄືວ່າເປັນອັນນີ້ ມະລຸຍຸຍະແທ້. ອັນນີ້ເງິນນະ ເບິ່ງ ອັນນີ້ເປັນເງິນທີ່ ອັນນັ້ນແຫຼະ ຊິໄດ້ໄປອັນ ອັນນີ້ເປັນເງິນອັນນັ້ນ ເງິນອັນໂຕອ້າຍອອກຈາກອັນເງິນທົ່ງເຮງກໍອອກມາແລ້ວເດ້ ທົ່ງເຮງອ້າຍອອກມາໝົດເລີຍ. ບວກຊ່ວຍກັນນີ້ແຫຼະ ແນວໃດກໍຊິນັ້ນ ປ້າເບິ່ງ ສຳຄັນແລ້ວ ເບິ່ງຊິໄປໄລ່ເບິ່ງໂຕນີ້ນະ ໄລ່ເບິ່ງເທົ່າໃດແລ້ວ ເຫຼືອເທົ່າໃດລະ ອ້າຍຊິເອົາເງິນບາດອ້າຍຈ່າຍ ເພາະວ່າມີ FC ເພິ່ນຊ່ວຍ ຖືກຢູ່ 10,000 ປາຍ 13,100 ປາຍນີ້ແຫຼະ ປະມານນີ້ແຫຼະ. ແລ້ວເພິ່ນກໍຊ່ວຍເຮົາ ທັງຊາວລາວຊາວໄທ ສ່ວນຊາວໄທເຮົາ ຊາວລາວຫັ້ນກໍມີທັງແມ່ເຈວອນ ເພິ່ນຊ່ວຍ ແມ່ເຈວອນເພິ່ນຊ່ວຍ 200 ຫຼຽນ ແລ້ວກໍແມ່ຈັນດາລີ ຄຳວົງສາ ເພິ່ນຊ່ວຍຫັ້ນ ຖືກຢູ່ 300 ຫຼຽນ ທ່ານທັງສອງນັ້ນຖືກຢູ່ 500 ຫຼຽນ ແລ້ວກໍມີແມ່ດາວອນອີກ 500,000 ກີບນີ້. ບັດນັ້ນຈະເຮັດອັນເຈຍໄລ່ໃຫ້ພວກນ້ອງເບິ່ງ ແລ້ວເຮົາຈະບໍ່ພໍເທົ່າໃດ ເຮົາຈະເຫຼືອເທົ່າໃດເນາະ ແລ້ວເບິ່ງນຳກັນ. ຈັ່ງຊັ້ນແຫຼະ ກໍດີແຕ່ເພິ່ນຊ່ວຍນ້ອງເອີຍ. ໂດຍ ແມ່ນແລ້ວ. ຄັນເພິ່ນບໍ່ຊ່ວຍນີ້ຕາຍເລີຍເນາະ. ແລ້ວຫຼາຍທ່ານ ຫຼາຍ FC ເພິ່ນໄດ້ບອກນ້ອງວ່າ ເອົ້າ ອັນນັ້ນຊິ ຂອງຜູ້ໃດເອົາມານະ ຕຳລາເລກນີ້? ນ້ອງເນຍ. ໂອ້ ນ້ອງຊື້ເລກໃນຕະກີ້ນະ ບັດນີ້ບໍ່ຊື້ເດີ ບັດນີ້ເດີ ເຮົາບໍ່ຕ້ອງເພິ່ງນຳເລກ ເຮົາຕ້ອງໃຊ້ແຮງງານເຮົານີ້ແຫຼະຫາ ນ້ອງເອີຍ. ອັນນີ້ເຊົາກັບນ້ອງຖືກເລກແລ້ວ ທຸກຢ່າງເຊົາກໍຖືກເລກແລ້ວ ທຸກຢ່າງ ຫ້ອງເຮືອນເດີ່ນດາວ ດິນດອນຕອນຫຍ້າເຮົາໄດ້ໝົດແລ້ວ. ອັນນີ້ບາງຄົນບາງທ່ານວ່າອ້າຍນີ້ເວົ້າໃຫ້ສາວລີວ່າ ອັນອີ່ຫຍັງເກາະ ວ່າຍ້ອງແຕ່ສາວລີວ່າ ສາວລີມີເຮືອນ ສາວລີມີດິນ ສາວລີມີໄຮ່ມີນາຫັ້ນນະ ວ່າອ້າຍເວົ້າຫຍັງເກາະ ເວົ້າແບບເວົ້າໂຄ້ຫັ້ນນະ ມັນໂຄ້ຄວາມຈິງແມ່ນບໍ່ນ້ອງ? ໂຄ້ຄວາມຈິງ. ຄວາມຈິງ ເຫັນບໍ່? ເອົາ ກໍຄວາມຈິງຄືຄວາມຈິງເນາະ ເຂົາກໍມີແທ້ເດ້ເນາະ. ພາກລັດ ນ້ອງເຫັນບໍ່? ພາກລັດເພິ່ນລົງມາມອບ ໂດຍ ກັບຕີນກັບມືໃຫ້ລາວ ກໍເປັນຂອງລາວແມ່ນບໍ່? ກໍມອບມາໃຫ້ ຈັ່ງຊັ້ນແຫຼະ ແລ້ວບັດນີ້ນ້ອງມາເປັນເຂີຍ ບັດນີ້ລະກໍເປັນທັງຂອງລາວ ເປັນທັງຂອງນ້ອງໄດ໋ ບັດນີ້ຮັກສານຳກັນ ຖືວ່າທຸກຢ່າງເປັນຂອງພວກນ້ອງ ຂອງພວກນ້ອງກຸ່ມຊົນເຜົ່າຕອງເລື່ອງ ເປັນຂອງໝົດທຸກຄົນເລີຍ. ສະນັ້ນແຫຼະ ຫຼັກໆ ແລ້ວກໍອາໄສນ້ອງຫັ້ນແຫຼະ ເປັນຕົວຕັ້ງຕົວຕີງນະ ເຂົາເຈົ້າກໍຈັ່ງຊັ້ນແຫຼະ ວິຖີຊີວິດນ້ອງເອີຍ ບໍ່ຖ້າຖືສາເຂົາ ຍາມເຂົາມາເອົາເຂົ້າເອົານ້ຳກໍແບ່ງກັນໄປ ໄດ້ເຮັດ ຜູ້ໃດເຮັດກໍດີ ບໍ່ເຮັດແລ້ວກໍເຮົາກໍໄດ້ຊ່ວຍເອົາບຸນນ້ອງເອີຍ ຈັ່ງຊັ້ນແຫຼະ. ອັນນີ້ມາເຮົາປ້າເນາະ ຖືກເທົ່າໃດວະ? ເຂົາເຈົ້າວ່າໄດ້ 2 ລ້ານເທົ່າໃດອັນນີ້ນະ? ອັນນີ້ເປັນຫົວເທົ່າໃດວະ? ຫົວລະລ້ານໜຶ່ງ. ແຕ່ກໍແມ່ນຕັ້ງແຕ່ແມ່ນວ່າ ຄັນຫົວລະໜຶ່ງ ບໍ່ວ່າຊິໄດ້ເປັນຫົວລະລ້ານນ້ອງ. ບໍ່ແມ່ນດອກ. ບໍ່ແມ່ນເດີ. ເອົາເບິ່ງ ນ້ອງລອງຈັບກ້ອງໃຫ້ເດີ ອ້າຍຊິລອງໄລ່ເບິ່ງ. ອ້າຍໄລ່ເບິ່ງດູ. ຖ້າເປັນຫົວລະລ້ານມັນກໍໄດ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 9 ລ້ານໂນນ. ບໍ່ດອກ ບໍ່ຮອດ ບໍ່ຮອດ ບໍ່ຮອດດອກ. ອັນນີ້ເງິນຜູກແຂນນີ້ ພີ່ນ້ອງເອີຍເນາະ ເງິນຜູກແຂນອີ່ຫຼີແຫຼະ ພີ່ນ້ອງເອີຍເນາະ. ໄລ່ເບິ່ງ ໄລ່ເປັນ ເຮົາເປັນຫົວລ້ານເລີຍເນາະ ເບິ່ງ ໂດຍ ແລ້ວເຮົາໄປອັນນັ້ນນຳກັນ ເບິ່ງ. ນ້ອງໄລ່ນຳອ້າຍເດີ. ເອົາ ນ້ອງກໍສ້າງໄລ່ຢູ່ຕິ ສ້າງບໍ່? ສ້າງໄລ່ຢູ່. ສ້າງໄລ່ນີ້ ເບິ່ງ ເລີ່ມຈາກຫົວນີ້ກ່ອນ ເອົາເປັນຫົວລະລ້ານເດີ ໃຫ້ນ້ອງນີ້ ເອົາໃສ່ໄລ່ ເບິ່ງ ລອງໄລ່ເບິ່ງ ພີ່ນ້ອງເອີຍເນາະ ຊິຖືກເທົ່າໃດ. ເພາະມັນ ວ່າຄັນຫົວລະລ້ານມັນຖືກ 9 ລ້ານ ມັນບໍ່ຮອດດອກ ພີ່ນ້ອງເອີຍ ບໍ່ຮອດ ຜູກແຂນເນາະ ບໍ່ຮອດດອກ ໃບລະພັນກີບ 2,000 ໜຶ່ງ. ພີ່ນ້ອງ ຖືກຢູ່ 2 ລ້ານປາຍເນາະ 2 ລ້ານ 7 ເນາະ ຖືວ່າເງິນຜູກແຂນໄດ້ຢູ່ 2 ລ້ານ 7 ພີ່ນ້ອງເອີຍ. ເງິນຜູກແຂນໄດ້ຢູ່ 2 ລ້ານ 7 ແລ້ວມາບວກ ບ່າວບຸນນຳກໍມາບວກໃສ່ຕື່ມເປັນ 3 ລ້ານ ພີ່ນ້ອງເອີຍເນາະ ເປັນ 3 ລ້ານ. ສະແດງວ່າເຮົາຍັງຊິໄດ້ເອົາເງິນໄປໃຫ້ເພິ່ນນີ້ ອາດຈະເປັນເງິນບາດຫັ້ນເອົາ ໂອ້ໂຫ ມີຢາກຍຶດບໍ່? ດຽວນີ້ມີບໍ່? ເອົາເງິນມັດເລີຍ. ເອົາໄປໃສ່ເຂົ້າຢູ່ຮ້ານ ຈະເອົາຝ້າຍມັດບໍ່ຄືຕິ. ເອົາ ນ້ອງຈັບກ້ອງຂຶ້ນຫາເດີ ນ້ອງເອີຍເນາະ. ຕອນນີ້ເຮົາມີຢູ່ 3 ລ້ານ ທັງໝົດຢູ່ ເງິນທີ່ຈະໃສ່ຄ່ານີ້ຖືກຢູ່ 12 ລ້ານ 4 ແສນ 58. ບ່າວບຸນນຳຈະຂໍຕໍ່ເຂົາເອົາເປັນ 12 ລ້ານ 4 ແສນເອົາ ພີ່ນ້ອງເອີຍເນາະ 58 ຊິຂໍຊະ. ບໍ່ມີອ້າຍ ບໍ່ມີນີ້ 12 ລ້ານ 4 ແສນ. ເບິ່ງໄລ່ ສົມມຸດວ່າເຂົາບໍ່ລົບ ເຂົາບໍ່ຫຼຸດຊະເນາະ. 12 ລ້ານ 4 ແສນ 58 ພັນ ໜ່ວຍ ສິບ ຮ້ອຍ ພັນ ໝື່ນ ແສນ ລ້ານ ໂຄດ ມາລົບໃຫ້ 3 ລ້ານ ເຮົາຈະໄດ້ຍັງ ຈະໄປໃສ່ຕື່ມ 9 ລ້ານ 4 ແສນ 58 ເນາະ. ເອົາຕົວນີ້ໄປໃສ່ ແລ້ວອາດຈະເອົາເງິນບາດຫັ້ນໃຫ້ເນາະ. ນີ້ພີ່ນ້ອງເອີຍ ເງິນບາດທີ່ພໍ່ແມ່ພີ່ນ້ອງເນາະ ເພິ່ນໄດ້ໂອນມາກໍ ບ່າວບຸນນຳກໍໄດ້ກຽມໄວ້ເປັນທີ່ຮຽບຮ້ອຍ ພີ່ນ້ອງນີ້ເນາະ. ໄດ້ໂອນມາໃຫ້ລະ. ເພິ່ນໂອນມາແລ້ວ ອ້າຍກໍໄປຖອນຫັ້ນນະ. ນີ້ພີ່ນ້ອງເນາະ ເປັນເງິນບາດ ແຕ່ວ່າອັນນີ້ກໍຍັງເຫຼືອຢູ່ ອັນນັ້ນເນາະ ມັນຈະມີ 20,000 ອັນນີ້ນະ 20,000 ກໍຄືເງິນຂອງບ່າວບຸນນຳທີ່ໄປຢືມເຮັດເຮືອນເນາະ ແລ້ວກໍມັດໃສ່ນຳກັນ ພີ່ນ້ອງເອີຍ. ແນວໃດກໍເປັນອັນໜຶ່ງອັນດຽວກັນຫັ້ນນະ ແລ້ວກໍເລີຍວ່າຈະໄປໃສ່ເພິ່ນຍັງຕື່ມຈັກເທົ່າໃດນີ້ ເບິ່ງເດີ ມາຫານ 630 ຍັງເລີຍ ເກົ້າ ຍັງ 10,000 ເບິ່ງ 9 ລ້ານເດີ ຫານມັນຕົວນີ້ເດີເນາະ ຫານ ອັນນີ້ອອກຫຼາຍກໍດອກ ກໍໜ້າຈະແມ່ນໝື່ນປາຍເນາະ ເພາະວ່າ 10,000 ກໍ 6 ລ້ານປາຍເດ້ເນາະ. ຍັງປະມານ 15,000 ບາດ ພີ່ນ້ອງ ເຮົາຈະໄດ້ຈ່າຍເນາະ. ແຕ່ກໍສ່ວນຄລິບນັ້ນເຮົາໄປສະຫຼຸບກັນອີກຄລິບ ພີ່ນ້ອງ. ອັນນີ້ເຮົາໄປເລາະຈ່າຍກ່ອນ ພີ່ນ້ອງເອີຍເນາະ. ນັ້ນໆ ນ້ອງເອີຍ ຊ່ວຍກັນຈັກໃຊ້ ມັນຍັງກໍພາກັນເບິ່ງເຮືອນຖ້າອ້າຍເດີ ອ້າຍໄປເລາະໃຊ້ໜີ້ກ່ອນເດີ. ລັກໃຊ້ໜີ້ໃຊ້ສິນແລ້ວ ເຮົາກໍຊິໄດ້ໄປແລ່ນໃບແຕ່ງງານບັດນີ້ ເພື່ອໄປຈຳອີ່ຫຍັງຕ່າງ ແລ້ວກໍໄດ້ໃບແຕ່ງງານອອກມາສົມບູນແບບ. ຈັ່ງຊັ້ນເນາະ ນ້ອງເນາະ. ຖືວ່າທ່ານຜູ້ຊົມເນາະ ຖືວ່າເດີນທາງພົບກັນຕອນຕໍ່ໄປ ຕອນທີ່ເຮົາຈະໄປຈ່າຍເນາະ ພີ່ນ້ອງເນາະ ຢູ່ທີ່ຮ້ານນ້ອງຄາມເນາະ ພີ່ນ້ອງເອີຍ ຜູ້ທີ່ເພິ່ນມາສົ່ງເບຍເຮົາ. ໄປ ພີ່ນ້ອງ ເດີນທາງໄປນຳກັນ ພີ່ນ້ອງເອີຍ ນະ. ນັ້ນນະ ເຝົ້າເຮືອນຖ້າເດີ ເຂົ້າໃຈຫຼາຍ ໂດຍ ນັ້ນໆເດີ. ເອົາ ຂອບໃຈອັນພໍ່ແມ່ຜູ້ເພິ່ນສົ່ງເງິນມາເດ້ ຂອບໃຈເດີທຸກທ່ານເນາະ ຂອບໃຈທັງພໍ່ທັງແມ່ ຢູ່ທາງນອກທາງໃນ. ສາວລີ ລຸກມາຂອບໃຈເພິ່ນໄດ້ໄຫວ? ລຸກມາ ລຸກມາຂອບໃຈເພິ່ນໄດ້ ລຸກແມ່. ເນາະ ເປັນອັນນັ້ນເນາະ ໄດ້ຜົວແລ້ວເປັນປ່ຽນຫຼາຍຕ່າງ. ເອົາ ຂອບໃຈພໍ່ແມ່ແດ່ ຂອບໃຈເດີ ພໍ່ແມ່ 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 ໂອ້ ຂອບໃຈເດີພໍ່ແມ່ ທີ່ຊ່ວຍລູກຈັດງານແຕ່ງ ແຕ່ງອັນ ຂະໜົມເດີວ່າ ທີ່ຊ່ວຍລູກຈັດງານແຕ່ງ ທີ່ຊ່ວຍ ທີ່ຊ່ວຍ ລູກຈັດງານແຕ່ງ ເຈັດເປັນແຕງ. ສ່ຳນັ້ນແຫຼະພີ່ນ້ອງ ເຂົ້າໃຈກັນເນາະ ເອົາຄວາມຮູ້ສຶກຊະເນາະ ເພາະວ່າຄືແນວນີ້ແຫຼະເດີນ້ອງເດີ. ດີໃຈທີ່ໄດ້ນ້ອງມາເປັນຕົວແທນ. ຈັ່ງໃດກໍພາກັນອະນາມອກອະນາໄມຕາມເຮືອນທ້າຍເດີ. ອ້າຍເດີນທາງໄປໃຊ້ໜີ້ໃຊ້ສິນກ່ອນ. ໝົດໜີ້ໝົດສິນແລ້ວກໍສະບາຍແລ້ວພີ່ນ້ອງເອີຍ. ເອົາ ຖືວ່າແນວນັ້ນແຫຼະພີ່ນ້ອງເນາະ ພົບກັນຕອນຕໍ່ໄປພີ່ນ້ອງເນາະ. ໂອ້ຍ ພີ່ນ້ອງເອີຍ ແລ້ວໆເນາະ ມາຮອດນີ້ເຫັນພະເດີນທຸດົງພີ່ນ້ອງເອີຍ. ນະມັດສະການ. ລົງໄປວັດໂພນທອງ. ໂອ້ ໂດຍ ແຕ່ສົມສະຫວາດພຸ້ນນະ. ໂອ້ ໂດຍ ໂດຍ. ສົ່ງທີ່ລັດເຂົ້າໄປທາງເມືອງປາ ໄປລັດອອກທາງອັນນ່າ ໄປທາງເມືອງປາ ໄປທາງນາຄານ ສອດໜອງໄຊຍະພຸ້ນ. ໂອ້ ໂດຍ ໂດຍ ຖືວ່າເສັ້ນທາງເດີນທຸດົງນີ້ກະໄປທາງ ຕອນນີ້ເນາະ ບ້ານ ເດີນຜ່ານ ເຈົ້າ ບ້ານເຜົ່າຕົງເລື່ອງ ແລ້ວກໍເຂົ້າໄປຫາທາງ ເຈົ້າ ບ້ານໂພນທອງ ເຈົ້າ ແລ້ວກໍອອກໄປທາງບ້ານ ນາກອງ ນາກອງ ແລ້ວກໍຜ່ານໂພນສັກ ຜ່ານນາຂະຍາງ ແລ້ວກໍຜ່ານຫາດດາຍເນາະ ແມ່ນ ໂພນງາມ ແລ້ວກໍເຂົ້າໄປທາງເມືອງປາ ແມ່ນໆ ແລ້ວກໍອອກທາງນາຈັນ ນາຈັນ ແລ້ວຊິອອກໄປທາງ ນາຕຸງນາຄານ ນາຕຸງນາຄານ ລັດອອກລຽບແຄມຂອງໄປໄຊຍະ ລຽບແຄມຂອງໄປໄຊຍະເນາະ. ແມ່ນແຫຼະ. ໂດຍ ໂອ້ ຂະນ້ອຍສ່ຳບໍ່ໄດ້ຕັ້ງໃຈວ່າ ໂອ້ຍ ບໍ່ຄິດ ແລ້ວຂະນ້ອຍຊິຂໍອະນຸຍາດໃຊ້ອັນພື້ນທີ່ນີ້ເປັນການແຊ ເພື່ອບອກພໍ່ອອກຕົມຍາດໂຍມຜູ້ທີ່ເພິ່ນມີສັດທາເນາະ. ຈັ່ງໃດກໍຂະນ້ອຍຈະໄປລັດທາງນັ້ນພຸ້ນເດີ. ໂດຍ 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 ສາທຸ ສາທຸເນາະ. ໂອ້ ພີ່ນ້ອງເອີຍ ພີ່ນ້ອງເພິ່ນເດີນທຸດົງເນາະ ຈຳນວນສາມອົງ ພີ່ນ້ອງເອີຍ ຖືວ່າເພິ່ນເດີນຜ່ານບ້ານເຜົ່າຕົງເຫຼືອງ ແລ້ວກໍຜ່ານບ້ານໂພນທອງ ຜ່ານບ້ານນາກອງ ຜ່ານບ້ານໂພນສັກ ແລ້ວກໍຜ່ານນາຂະຍາງ ຜ່ານໂພນງາມ ຫາດດາຍ ແລ້ວກໍລ້ຽວຊ້າຍເຂົ້າໄປນາຕາ ນາໂພ ແລ້ວກໍເມືອງປາ ນາຈັນ ແລ້ວກໍອອກໄປນາຕຸງ ນາຄານ ລຽບແຄມຂອງອອກໄປໄຊຊະຍະ ພີ່ນ້ອງເອີຍເນາະ. ຝາກໄລຝາກແຊເອົາບຸນນຳກັນເດີພີ່ນ້ອງເນາະ. ຖືວ່າຕອນນີ້ບ່າວບຸນນຳກໍກຳລັງເດີນທາງຊິອອກໄປໃສ່ຄ່າເບຍໃຫ້ທາງງານຊາວລີພີ່ນ້ອງເນາະ. ສ່ວນຄ່າເບຍນັ້ນຖືກຢູ່ 12 ລ້ານປາຍພີ່ນ້ອງເອີຍເນາະ ເບຍ 40 ລັງພີ່ນ້ອງ ແລ້ວກໍຂອງຢູ່ຂອງກິນແດ່ພີ່ນ້ອງ ແລ້ວກໍບໍ່ໄດ້ກຽມຫຍັງພີ່ນ້ອງເອີຍເນາະ. ສະນັ້ນຂໍໃຊ້ພື້ນທີ່ນີ້ໃຫ້ທຸກຄົນຝາກໄລຝາກແຊໄປໃຫ້ເພິ່ນແດ່ເດີ. ຕອນນີ້ເພິ່ນກຳລັງເດີນທຸດົງໄປທາງພຸ້ນແຫຼະພີ່ນ້ອງເນາະ. ຄູບານີ້ໜ້າຈະເປັນຄູບາເຈີດບໍ? ທີ່ວ່າເຄີຍເຫັນຢູ່ໃສ ແມ່ນບໍ່? ຄູບາຄຳແກ້ວ. ອໍ ແມ່ນບໍ່? ຄືວ່າຄຸ້ນໆ ພີ່ນ້ອງເອີຍ ຄືວ່າບ່າວບຸນນຳເຄີຍໄປຮ່ວມບຸນຮ່ວມທານນຳເພິ່ນຢູ່ໃສຈັກແຫ່ງລະພີ່ນ້ອງເນາະ. ຝາກແດ່ເດີພີ່ນ້ອງ ຝາກໄລຝາກແຊເພິ່ນເດີນທຸດົງເນາະພີ່ນ້ອງເນາະ. ໂອ້ ພີ່ນ້ອງເອີຍ ບໍ່ໜ້າເຊື່ອວ່າຊິມາເຫັນເພິ່ນເນາະ. ຝາກເອົາບຸນເອົາກຸສົນໄປນຳກັນພີ່ນ້ອງເອີຍເນາະ. ແຕ່ລະບ້ານພີ່ນ້ອງເອີຍ ຝາກກຽມເຂົ້າຕົ້ມນົມຫວານເນາະ ຂອງຢູ່ຂອງກິນພີ່ນ້ອງເນາະ. ສ່ວນອັນອື່ນຕ່າງໆນັ້ນກໍຝາກເບິ່ງຝາກແຍງເພິ່ນເດີພີ່ນ້ອງ. ຝາກ ບ່າວບຸນນຳກໍຂໍເປັນພຽງເສັ້ນທາງເນາະ ໃນຕອນນີ້ເນາະ ເພາະວ່າບໍ່ໄດ້ຕັ້ງໃຈພີ່ນ້ອງເອີຍ ເດີນອອກມາເນາະ ກໍເລີຍວ່າ ໂອ້ ອັນນີ້ຊົມເຊີຍເລີຍແມ່ນບໍ່? ຊົມເຊີຍ ຊົມເຊີຍ ພີ່ນ້ອງເນາະ. ສາທຸ ເອົາບຸນນຳກັນເດີພີ່ນ້ອງເດີເນາະ. ບ່າວບຸນນຳກໍດີໃຈທີ່ໄດ້ເປັນກະບອກສຽງໜຶ່ງເນາະ ໃຊ້ພື້ນທີ່ນີ້. ຝາກໄລຝາກແຊເອົາບຸນເອົາກຸສົນນຳກັນພີ່ນ້ອງເອີຍເນາະ ແລ້ວພົບກັນໃນຕອນຕໍ່ໄປພີ່ນ້ອງ. ຄລິບນີ້ບ່າວບຸນນຳຂໍອະນຸຍາດກ່າວຄຳວ່າ ສະບາຍດີເນາະ. ພີ່ນ້ອງ ແລ້ວເຮົາກໍມາເຖິງເນາະ ເຖິງຮ້ານກັນແລ້ວພີ່ນ້ອງເອີຍ ບ່ອນທີ່ຈະຈ່າຍ. ໂອ້ຍ ພີ່ນ້ອງເນາະ ເມື່ອກີ້ກໍຜ່ານມາເຫັນພະທຸດົງພີ່ນ້ອງ. ແລ້ວບ່າວບຸນນຳກໍຈະໄດ້ຊື້ອີ່ຫຍັງຕ່າງໆໄປລັດເພິ່ນທາງໜ້າເນາະ ຄັນທັນ ຖ້າບໍ່ທັນກໍເອົາເປັນວ່າບ່າວບຸນນຳໄດ້ໂພສລົງທາງເຟສບຸກແລ້ວພີ່ນ້ອງເອີຍເນາະ ແຈ້ງຂ່າວ. ເອົາ ນ້ອງຂ້າມໄປໃສ? ໄປບັກຫຼາຍ. ແລ້ວມື້ໃດກັບນີ້? ມື້ແລງ. ເພິ່ນໄປວຽກໄປເອົາເຄື່ອງ. ແມ່ນລະຕິ. ໂອ້ ຊັ້ນຊິນັ້ນກ່ອນ ຊັ້ນຊິ ພໍດີທາງເດີນເຮົາໄປທາງນັ້ນເນາະ ເບິ່ງໂທຫານ້ອງກ່ອນ. ຫຼືວ່າເບິ່ງໂທຫານ້ອງເພິ່ນກ່ອນເນາະ ພີ່ນ້ອງເນາະ. ລອງເດີ. ໂທຫາເພິ່ນກ່ອນ. ນ້ອງໄປປາກລາຍເດີ. ໂດຍ ແມ່ນລະ ຢູ່ປາກລາຍ. ເຮັດຫຍັງ? ຈັກໂມງນ້ອງກັບນ້ອງ? ເອົາເຄື່ອງຈັກໜ້ອຍກໍກັບ ບໍ່ໄດ້ໄປເຮັດຫຍັງ. ເຮັດຫຍັງ? ອັນນັ້ນອ້າຍວ່າຊິມາຈ່າຍເງິນຄ່ານັ້ນຫັ້ນນາ ລາວເຮຍ. ແລ້ວ ໃຫ້ແມ່ກໍໄດ້. ເງິນບາດນ້ອງເອົາບໍ່? ເງິນບາດນະ ເອົາຫວາ? ບັດນັ້ນກັບໄປລາວຄ່ອຍໄລ່ກັນກໍໄດ້. ຊັ້ນເອົາ ບັດນັ້ນໄປໄລ່ນ້ອງເອົາເນາະ ຊັ້ນນະເນາະ. ໂດຍ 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 ໂດຍ. ອ້າຍກໍຊິໄປປາກລາຍເບິ່ງ ຄັນນັ້ນນະ ເຮົາໄປຈົບກັນຂ້າງທາງຊັ້ນ ແລ້ວກໍຈອດອັນເຮົາເລີຍເນາະ. ໂອ້ຍ ມື້ແລງກໍໄດ້ ຟ້າວຢູ່ປານນັ້ນ. ຊັ້ນນະ ນັ້ນໆ ຊັ້ນນະ ແລ້ວເຈີກັນເນາະ. ໂດຍ ໂດຍ ໂດຍ. ພີ່ນ້ອງເພິ່ນບໍ່ຢູ່ເນາະ ເພິ່ນມື້ແລງພີ່ນ້ອງເອີຍ ວ່າບໍ່ໄດ້ ເພາະວ່າເຮົາກໍຈະໄດ້ເດີນທາງໄປປາກລາຍເດ້. ໄປເບິ່ງບານປະຕູພີ່ນ້ອງເອີຍເນາະ ແລ້ວກໍຫຍັງຕ່າງ ແລ້ວໄປພົບກັນພຸ້ນເນາະພີ່ນ້ອງເນາະ. ພົບກັນຕອນຕໍ່ໄປພີ່ນ້ອງເອີຍ. ພີ່ນ້ອງເນາະ ແລະແລ້ວການທີ່ວ່າລໍຄອຍຂອງພວກເຮົາກໍມາເຖິງແລ້ວພີ່ນ້ອງເນາະ. ເພາະວ່າລໍ ໂອ້ ຫຼາຍມື້ພີ່ນ້ອງເອີຍ. ດຽວເຮົາໄປຖາມເບິ່ງທາງຜູ້ເພິ່ນໄປເນາະ ເຈົ້າຂອງອັນເບຍນະພີ່ນ້ອງເອີຍເນາະ. ເພາະບ່າວບຸນນຳກໍລໍຈົນຈັ່ງຊີ້ແຫຼະ ຈົນທີ່ວ່າທຸກຄົນລໍຄອຍ ການໄປຈ່າຍນີ້ຈະເອົາອັນທາງເຂີຍ ແລະ ສາວລີເນາະ ຜູ້ໃດສະດວກກໍຢ່າ ເອົາຜູ້ນັ້ນໄປ. ມື້ຄືນນີ້ພີ່ນ້ອງ ບ່າວນູນມາພີ່ນ້ອງເອີຍເນາະ ບ່າວນູນມາ ແຕ່ວ່າຄືບ່າວບຸນນຳໄດ້ຍິນວ່າໜ້າຈະບໍ່ນອນເນາະ ໜ້າຈະເອີ້ນໝາອອກໄປນອກພຸ້ນພີ່ນ້ອງເອີຍ. ປາດ ຕາສັກແຄດແລດຄືກັບບໍ່ເປັນມິດເລີຍພີ່ນ້ອງເອີຍ ສາຍຕາບໍ່ຢູ່ແທ້ໆພີ່ນ້ອງເອີຍ ບໍ່ຢູ່ແທ້ໆ. ເວົ້າໃຫຍ່ໆເດ້ພີ່ນ້ອງເອີຍ ບ່າວນູນ. ຈັ່ງໃດ ມື້ຄືນນີ້ບ່າວນູນອັນອອກໄປບ້ານເພິ່ນເດີ ເອີ້ນໝາໄປພຸ້ນຕິເນາະ ໄດ້ຍິນຢູ່. ເບິ່ງ ເຂົ້າອັນ ເຂົ້າເຮົາ ເຂົ້າຜູ້ໃດ ເຂົ້າເຮົານະ ເຂົ້າເຈົ້ານະ ເຂົ້າໜຽວ. ມີເຂົ້າໜຽວນະ ເຂົ້າເຈົ້າ. ຢ່າ ເຊື່ອງໄວ້ດີໆເດີ ເຊື່ອງໄວ້ ປະຢັດໄວ້ ບໍ່ເປັນຫຍັງ. ມາແລ້ວບໍ່ ສ້າງແຕ່ວ່າຂີ້ໂຄ້ວ່າຜູ້ນັ້ນດີ ຜູ້ນີ້ດີ ຜູ້ນັ້ນເວົ້າຈັ່ງຊັ້ນ ຜູ້ນີ້ຈັ່ງຊີ້ ບໍ່ສະຫຼາຍມາເອົາເຂົ້າເຮົາເມືອກິນນະ ຈັກຫາຍດອກ ຄຽດ ເປັນຕາຄຽດຂະໜາດ. ຍ້ອງວ່າຜູ້ນັ້ນດີແຫຼະ ຜູ້ນັ້ນເວົ້າຈັ່ງຊັ້ນ ຜູ້ນີ້ເວົ້າຈັ່ງຊີ້ແຫຼະ. ດຽວນີ້ໄປ ອອກໄປນອກພຸ້ນລະພີ່ນ້ອງເອີຍເນາະ. ອອກໄປກໍອອກໄປ ແຕ່ວ່າແມ່ເຖົ້າມິດເພິ່ນເອົາຂອງຢູ່ຂອງກິນມາ ເຮົາເອົາເຂົ້າເອົານ້ຳເພິ່ນກິນເນາະ. ແຕ່ບ່າວນູນນີ້ບໍ່ໄດ້ພີ່ນ້ອງເອີຍເນາະ. ດຽວຈະໄດ້ເບິ່ງກັນພີ່ນ້ອງເອີຍ ໃນຄລິບຕໍ່ໄປຂອງບ່າວນູນ ມາມື້ຄືນນີ້ພີ່ນ້ອງ. ສັກຕາວ່າຈັ່ງຊັ້ນຈັ່ງຊີ້ ໂອ້ ພີ່ນ້ອງເອີຍ ຫຼາຍຢ່າງ. ເອະ ນ້ອງ ເຮັດຊັ້ນລະວະ ໄປ ນ້ອງເອົາໄປຈ່າຍອັນຄ່າບຽນ ຢາກໃຫ້ພວກນ້ອງເຫັນນຳ ແລ້ວກໍຕັ້ງໄປເບິ່ງ ໄປຊື້ຂອງຢູ່ຂອງກິນເດ້ ແລ້ວກໍພາແມ່ເຖົ້າຫັ້ນອອກຕະຫຼາດ ບາງເທື່ອເພິ່ນຢາກໄດ້ຫຍັງເດ້ເນາະ. ໄປຖາມເພິ່ນເບິ່ງ ເບິ່ງອັນ ໃຫ້ທາງສາວລີເນາະ ລຸກມາເຝົ້າເນາະ ອັນນີ້ເນາະ. ໂອ້ ພີ່ນ້ອງເອີຍ ປະຫວັດຂອງອັນນ້ອງເຂີຍເຮົານີ້ບໍ່ທຳມະດາເດ້ພີ່ນ້ອງເອີຍ. ເມື່ອກ່ອນເປັນສິນລະປິນດັງຢູ່ໃນວົງທີ່ວ່າໂດ່ງດັງເດ້ ແຕ່ວ່າດຽວຕໍ່ໄປເຮົາລົມກັນເນາະ ຈະເວົ້າໃຫ້ທຸກຄົນຟັງ. ພີ່ນ້ອງ ບ່າວບຸນນຳຈົນງົງ ບໍ່ໜ້າເຊື່ອພີ່ນ້ອງ ຈຶ່ງມາພົບພໍ້ກັນ. ອາຈານໃຫຍ່ເພິ່ນກໍມາຮ້ອງເພງຢູ່ງານ ຢູ່ບ້ານເຮົາເທື່ອໜຶ່ງແລ້ວເດ້ພີ່ນ້ອງເອີຍເນາະ. ລີ ລີເອີຍ ລູກເຝົ້າອັນ ເຝົ້າໝໍ້ເຂົ້າໄດ້ເນາະ. ອ້າຍກັບອັນເຂີຍຊິອອກໄປອັນ ໄປວຽກໄປຈ່າຍຄ່າເບຍງານດອງມື້ນັ້ນ ເພາະເອື້ອຍຄຳເພິ່ນມາຮອດແລ້ວ. ເອົ້າ ຄັນເປັນແນວນີ້ເທື່ອໜ້າອ້າຍບໍ່ໃຫ້ໄປນຳກໍໄປດອງນະ. ເມົາກໍອົດຊ່ວຍກັນວ່າເນາະ ໄປ ມັນຊ່ວຍແລ້ວແຫຼະ. ຕອນນີ້ກໍຈັກໂມງແລ້ວພີ່ນ້ອງເອີຍ ບໍ່ແມ່ນວ່າແຕ່ເຊົ້າແຕ່ສ່ຽວເດ້ 7 ໂມງປາຍແລ້ວພີ່ນ້ອງເອີຍເນາະ. ນີ້ 7 ໂມງປາຍລະ. ເດີ ລູກ ຄັນບໍ່ມີ ຄັນນ້ອງບໍ່ເບິ່ງແລ້ວກໍບໍ່ມີອັນໃຫ້ອັນພໍ່ເຖົ້າ ໃຫ້ອັນລູກກິນກໍເຂົ້ານະ ໄປ ເພິ່ນໜຶ້ງແລ້ວ ໄປ ນີ້ ເກັ່ງ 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 ໄປນ້ອງເຮົານະ ໄປ. ອັນສາວລີເພິ່ນລຸກມາແລ້ວ ຄ່ອຍຈອບຄ່ອຍເວົ້າໄປຈັ່ງຊີ້ແຫຼະພີ່ນ້ອງເອີຍ. ຖືວ່າສາວລີນີ້ຕັ້ງແຕ່ໄດ້ຜົວມາກໍຖືວ່າ ໂອ້ ດີຫຼາຍ ມີຜົວແຕ່ງຢູ່ຄົວກິນໃຫ້ກິນ ຄົວກິນໃຫ້ຜົວກິນບາດດຽວ ຊິເປັນຊອຍຊີ້ນໝູຕອນບັກຢາສັບປະມື ບ່າວບຸນນຳມາເຫັນຮາກເລີຍພີ່ນ້ອງ ບໍ່ແມ່ນເວົ້າເລີຍພີ່ນ້ອງເອີຍ. ກໍຄືວ່າຄວາມບໍ່ຮູ້ຂອງເຂົາເນາະ ແບບວ່າຜົວເພິ່ນພາອອກຕະຫຼາດໄປຊື້ຊີ້ນໝູ ເພິ່ນກໍຊິຄິດວ່າແມ່ນແບບບ່າວບຸນນຳພາໄປຊື້ຊີ້ນງົວຊີ້ນຄວາຍຫັ້ນຕິ ມາຊອຍ ເພິ່ນວ່າ ຊອຍຊີ້ນໝູ. ມື້ນັ້ນນ້ອງກໍໄປຄົວນີ້ ຄົວນີ້ ບໍ່ຄົວ ກິນດິບເລີຍ. ອ້າວ ຄືວ່າເຫງົາ ຄົວແລ້ວພີ່ນ້ອງ ບ່າວບຸນນຳແນະນຳໃຫ້ຄົວນະ ໄປເນາະ. ເຮົາໄປຊວນເບິ່ງແມ່ເຖົ້າເບິ່ງ ບາງເທື່ອເພິ່ນຢາກໄປນຳ. ເທີ ອ້າວ ອັນນີ້ລູກມຸກນີ້ ແມ່ນນີ້ ອ້າວ ອ້າຍຍົງ ແມ່ນນີ້ ອ້າຍຍົງ ອ້າຍຍົງເຕົ້າຢູ່ນີ້ ຄືນ້ອງມຸກ ນ້ອງມຸກບໍ່ມາພີ່ນ້ອງເອີຍ ມາແຕ່ບ່າວນູນ ມື້ຄືນນີ້ມາຊູຊີ ຊູຊີຢາກນອນນຳສາວຕິກ ສາວຕິກໄລ່ຫົວໜີພີ່ນ້ອງເອີຍ ມາແນະນຳໂຊເຊ ໂອ້ ສະບາຍດີແມ່ ແລ້ວອັນເຮຍ ອັນຊີ້ນໝູນີ້ ອັນນີ້ແມ່ ອັນຊີ້ນໝູນັ້ນນີ້ຂອງອີຫວານ ຂອງອີຫວານວ່າຢາກໄດ້ເງິນ ເອົາເອື້ອຍ ບໍ່ຊັ້ນ ເພິ່ນຢາກໄດ້ເທົ່າໃດ? ຢາກໄດ້ຫຼາຍເບີ ຢາກໄດ້ຫຼາຍເບີ ແລ້ວອັນສະອົມແຈະນີ້ມັນເອົາໄປແກງກິນຊ່ວຍເນາະ ສະອົມແຈະ ສະອົມດົງ ຢາຕິກ ມື້ຄືນໄດ້ຍິນບັກນູນມາວຸ່ນວາຍນີ້ນະ ມາຢາກນອນນຳນ້ອງນີ້ ບໍ່ ເພິ່ນ ລົມອີ່ຫຼີແຫຼະ ລົມອີ່ຫຼີ ວ່າຕ້ອງໃຫ້ນີ້ ນີ້ ບໍ່ແມ່ນຢາກມານອນນຳນ້ອງນີ້ ຢາກ ຄັນມານອນນຳນ້ອງ ນ້ອງກໍໃຫ້ນອນເດີ ມີອັນຜົວນ້ອງເດ້ ບໍ່ນອນ ນ້ອງບໍ່ມັກແບບໃດ ບໍ່ມັກມັນຂີ້ເຫຼົ້າຫັ້ນ ໂອ້ ເຮັດຫຍັງກິນນີ້ ໂອ້ ມາຂອບເບິ່ງ ນີ້ ແກ່ນມັນຈົ່ງໄວ້ໃຫ້ລູກເດ້ແມ່ ເບິ່ງ ເບິ່ງ ນີ້ ອັນນີ້ເກັບໄວ້ໃຫ້ລູກເດ້ນີ້ ຕົວນີ້ ພີ່ນ້ອງ ມັນຂໍມັນ ນີ້ ເຫັນບໍ່ ກຳລັງຊິອອກແລ້ວພີ່ນ້ອງເອີຍ ນີ້ ເຫັນບໍ່ ບ່າວບຸນນຳຈະຂຶ້ນໄປປູກຢູ່ເທິງ ມັນເປັນອານາຈັກເລີຍພີ່ນ້ອງເອີຍ ໂອ້ໂທ້ ມັນ ພີ່ນ້ອງ ແກ່ນນ້ອຍໆ ແກ່ນນ້ອຍໆ ເນື້ອໃຫຍ່ພີ່ນ້ອງເອີຍ ເນາະ ນີ້ ອັນນີ້ໝາກຂໍດີ ໝາກຂໍດີເນາະ ນີ້ ອັນແກ່ນມັນຈົ່ງໄວ້ໃຫ້ລູກເດີ ນີ້ພີ່ນ້ອງ ໜ້າດີດີບໍ່ ລູກເບິ່ງນຳເດີ ນີ້ ສະອົມແຈະ ສະອົມດົງ ນີ້ພີ່ນ້ອງເອີຍ ນີ້ເປັນໝາກຂໍເນາະ ໂອ້ ເນື້ອມັນດີ ບໍ່ແມ່ນໝາກຂໍຕາຄວາຍ ແຕ່ມັນໝາກຂໍມັນເນາະ ຕິກເນາະ ບໍ່ແມ່ນໝາກຂໍຄວາຍ ມັນໝາກຂໍດີ ມັນຂະໜາດພີ່ນ້ອງເອີຍ ທະເລາະເນາະ ເນາະ ທະເລາະດຶກ ທະເລາະເນາະ ສຸດຍອດເລີຍ ມັນນະ ຈິກຖິ້ມແກ່ນເອົາໄວ້ໃຫ້ອ້າຍ ພີ່ນ້ອງ ເບິ່ງຂະໜາດ ລົດຊາດກໍຈະເປັນເອົາລົດຊາດທີ່ຫອມ ຫອມແບບກິ່ນໝາກຂໍຫັ້ນແຫຼະພີ່ນ້ອງ ແລ້ວກໍມັນຫວານ ໂອ້ ຄັກ ນີ້ນ້ຳມັນພີ່ນ້ອງ ນ້ຳມັນຈົນເຫຼື້ອມ ນີ້ລະ ເຫັນບໍ່ ນ້ຳມັນ ບາງຕົ້ນກໍບໍ່ແຊບເດ້ພີ່ນ້ອງ ມື້ຄືນບ່າວນູນມານັ່ງນີ້ແຫຼະ ລາວໄປໃສບໍ່ບອກນ້ອງເດ້ເນາະ ບໍ່ບອກນ້ອງຊ້ຳ ບໍ່ໄດ້ຫຍັງມາຕ້ອນນ້ອງເດ້ເນາະ ຮະ ບໍ່ ລູກເຂີຍນະ ບໍ່ໄດ້ຫຍັງມາຕ້ອນລູກສາວເດ້ເນາະ ລູກເຂີຍນີ້ກໍບໍ່ໄດ້ມາຕ້ອນ ໄປລຸ່ມຫັ້ນນະ ໄປພຸ້ນ ໄປຫາເຂົາຢູ່ພຸ້ນ ໄປຫາເຂົາພຸ້ນ ພີ່ນ້ອງເອີຍ ເຂົາບອກມື້ຊືນນີ້ລະ ມາເຖິງນີ້ລະ ໄປຕ້ອນນຳລູກ ໄປລຸ່ມ ໄປເອົາເກັບເອົາເງິນ ຈະເອົາເງິນ ໄປເອົາເຂົາຢູ່ລຸ່ມພຸ້ນ ໄປເອົາລຸ່ມພຸ້ນ ຢ່າເຖາະ ບໍ່ເປັນຫຍັງດອກແມ່ເອີຍ ປ້ານີ້ ອັນນີ້ຢ່າຈະຖິ້ມໃຫ້ລູກແທ້ໆເດີ ລູກຂໍເດີ ແກ່ນນີ້ເດີ ກິນຕື່ມໄດ້ເນາະ ຕົ້ນມັນຢູ່ໃສນີ້ ຢູ່ຫ້ວຍຫຍັງນີ້ ຕົ້ນມັນນີ້ ແປະ ຕົ້ນນີ້ໄປ ຫ້ວຍນ້ຳພື້ນ ຫ້ວຍນ້ຳພື້ນນັ້ນແຫຼະ ໄກຄັກເນາະ ໄກຄັກ ກິນແນວກິນຫຼາຍນີ້ມັນແຂວເຫຼືອງ ແຂວເຫຼືອງບໍ່ ເອົາໄວ້ທີ່ອາຍແລ້ວ ເອົາ ເພາະວ່າສາວຕິກແຕ່ກີ້ກິນອັນນີ້ໄດ້ແຂວຈຶ່ງເຫຼືອງເນາະ ແທ້ເນາະ ບໍ່ມີນ້ຳທີໜຶ່ງຂອງກິນ ນ້ຳນະ ເອົານ້ຳເປີດບອກລະ ບໍ່ ໝົດ ໂອ້ ໃຫ້ອ້າຍເນາະ ຂອບໃຈເນາະ ມາແກ່ນ ນີ້ ເອົາໃຫ້ສອງຜົວເມຍພຸ້ນ ສາວຕິກນີ້ກະ ເພິ່ນໃຫ້ບ່າວບຸນນຳ ບ່າວບຸນນຳກໍຈະເອົາແກ່ນ. ໂອ້ຍ ໂອ້ຍ ບຸນຫຼອດ. ພີ່ນ້ອງເອີຍ ໂອ້ ໄດ້ແກ່ນມາລະ ຈະໄດ້ປູກໄວ້ຢູ່ດອນເທິງ ພີ່ນ້ອງເອີຍ ໃຫ້ມັນເປັນອ້ອມດ້ວຍອັນກົກຄໍນີ້ ຖ້າກົກຄໍນີ້ເປັນກົກຄໍທີ່ແຊບ ພີ່ນ້ອງ ແກ່ນນ້ອຍໆ ໃນບັກໃຫຍ່ ພີ່ນ້ອງເອີຍ. ໄວ້ນີ້ກ່ອນເນາະ ນີ້ກ່ອນ. ເອົາ ເຄີຍນີ້ມາແລ້ວເດີ ນ້ອງ ນ້ອງເຄີຍ. ໄປ ແຜ່ນໄຫວໄປ. ໂອ້ ຍັງຍ່ຽວຢູ່ ແນ່. ໝາກຄໍນະ ຄັນອັນສາວຕິກໃຫ້ນ້ອງແລ້ວ ນ້ອງອົມກິນແລ້ວ ແກ່ນມັນຈົ່ງໃຫ້ອ້າຍເດີ ອ້າຍໄປປູກ. ຄັກໆໆ ພີ່ນ້ອງ ໝາກຄໍບັກມັນໆ. ນັ້ນແຫຼະ ໄປເດີນທາງກັນເນາະ ເຮົານະເນາະ ພີ່ນ້ອງເອີຍ. ໂອ້ ມາແລ້ວນີ້ ເພິ່ນວ່າໃຫ້ກັນແບ່ງກັນ ຂອບໃຈເດີແມ່ເດີ. ອີແມ່ ອີແມ່ຊິເມືອປ່າມື້ໃດ? ອີແມ່ເມືອປ່າມື້ໃດ? ແມ່ຊິເມືອແລ້ວ. ເມືອແລ້ວ. ເອົ້າ ບໍ່ໄດ້ຫຍັງເທື່ອ. ອີແມ່ບໍ່ຢາກໄດ້ຫຍັງເດ້ ເມືອບ້ານ. ສ່ວນ ບອກໃຫ້ລາວຢູ່ແມ ອັນລາວຢາກໄດ້ຫຍັງ ແລ້ວລູກຈະອອກໄປຊື້ໃຫ້ວ່າຊີ້. ແລ້ວນີ້ແກ່ນມັນເອົາໄວ້ໃຫ້ອ້າຍເດີ ແກ່ນ. ອີແມ່ຢູ່ນີ້ກ່ອນເດີ ລຸງມາຄ່ອຍໄປ. ເອີ ສຸກແລ້ວ ແມ່ອ້ອມ ກໍວ່າແຫຼະ ແກ່ນຈົ່ງໃຫ້ອ້າຍເດີ ຈົ່ງແທ້ໆ ຢ່າສູ່ຖິ້ມຈັກແກ່ນເດີ ເອົາໄປປູກ ເອົາໄວ້ ຈົ່ງແກ່ນໄວ້ ປູກ. ອາດຈະໄປປູກຢູ່ເທິງນ້ອງເອີຍ ບໍ່ທັນກິນອັນເສັ້ນເຮົາກໍເສັ້ນລູກເສັ້ນຫຼານ ເອົາໄວ້ໃຫ້ລູກຫຼານໄດ້ກິນ. ແມ່ນ ເທື່ອຈະໄດ້ກິນກໍເປັນ 20-30 ປີຢູ່ແນ່ເນາະ. ໂດຍ ໂດຍ. ອ້າຍຍັງທັນໄດ້ກິນຢູ່ ຄັນປູກຕອນນີ້ນະ ຕອນນີ້ 30 ປາຍ 36 ຕື່ມ 30 ກໍເປັນ 60 ປາຍ ໂອ້ ໄດ້ກິນຢູ່ ແນວໃດກໍຕ້ອງໃຫ້ໄດ້ກິນ ຢາກກິນຫຼາຍກໍຢູ່ຮອດ 80 ປາຍຊະເນາະ. ຈົ່ງໄວ້ແທ້ໆເດີ ແກ່ນນະເດີ ເດີແມ່ ອີແມ່ຢູ່ນີ້ຖ້າກ່ອນເດີ ລູກຈະໄປຊື້ກາເຟເດີ. ເອີ ຊື້ກາເຟ. ເອີ ຊື້ກາເຟໃຫ້ແມ່ເອົາເນາະ. ເອີ ເພາະວ່າເພິ່ນຍັງເປອັນສົ້ມແຈະສົ້ມດົງມາສູ່ກິນເດ້. ແປວ່າຜັກຮາກເນາະ. ຍິນດີຖ້າເດີ ນີ້ລູກເຂີຍກຳລັງຊິອອກໄປເອົາ. ອັນນີ້ກະເບິ່ງ ເອົາແນ່. ເອີ ກໍຄືວ່າມັນແກ່ນຫັ້ນ ຢ່າຖິ້ມເດີ ຢ່າຖິ້ມເດີແກ່ນ ອ້າຍຮັກສາແທ້ໆ. ເພິ່ນເປມາແຕ່ໄກ ຍ່າງ 3-4 ມື້ຈຶ່ງຮອດ ພີ່ນ້ອງເອີຍ. ບ່ອນທີ່ມັນມີຕົ້ນໝາກຄໍແຊບນະ. ຈົ່ງໃຫ້ແທ້ໆເດີ ຈະໄລ່ກ່ອນ ມັນຈະລືມນະ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 13 14 15 16 17 17 ໜຶ່ງ ສອງ ເຈັດນະ. ເອີ ມຸຊາ ອີໂຮປອມ ອີໂຮປອມມາວະ. ເອີ ປອມ ປອມເລີຍ ເລີຍ ກັບທ່ານເດ້. ທ່ານ ເອີ ແລ້ວອັນ ແລ້ວອີແມ່ ໄປ ນີ້ແມ່ໄປພຸ້ນ. ເອີ ແມ່ໄປເກັບເອົາ ແມ່ມາ. ເອີ ເອົາໝາກຄໍມາຕື່ມເດີ. ເອົາໝາກຄໍມາແຫຼະ ໝາກຄໍ. ແຊບພີ່ນ້ອງເອີຍ. ໂອ້ ຄັກຂະໜາດ ມັນໆ ແຕ່ວ່າແຕ່ລະຕົ້ນມັນຕ່າງກັນເດ້ ເຂົາເຈົ້າຮູ້ຕົ້ນໃດແຊບນະ ເພາະເຂົາເຈົ້າເຄີຍກິນເດ້. ເອີ ໄປເຮົານະ ໄປຈ່າຍເງິນໃຫ້ທາງຄາເບຍກ່ອນພີ່ນ້ອງເອີຍເນາະ ແລ້ວກໍເອົາຂອງຢູ່ຂອງຕ້ອນມາໃຫ້ແມ່ ເພາະວ່າແມ່ເພິ່ນ ເຖິງວ່າບໍ່ແມ່ນຂອງເພິ່ນ ແຕ່ເພິ່ນກໍເປມາພີ່ນ້ອງເນາະ. ຈັ່ງຊັ້ນແຫຼະພີ່ນ້ອງເອີຍເນາະ. ຕອນນີ້ໄດ້ມາເຖິງແລ້ວພີ່ນ້ອງເອີຍເນາະ. ໂອ້ ຈັກມື້ແລ້ວເນາະ ມາບໍ່ຮອດ ບໍ່ເຫັນຈັກເທື່ອ ມາໃສ່ນີ້ນີ້ກໍໄດ້ ຈະເອ. ເອີ ນ້ອງ ຈັກມື້ລະ ຖືວ່າບໍ່ເຫັນກັນນີ້ ຈັກມື້ລະ. ມາໃສ່ນີ້ເດ້ ເບິ່ງ ປິດເພງໃຫ້ເດ້ ປິດເພງໃຫ້ເດ້. ຈັກມື້ເກາະ ຖືວ່າໄປນີ້ ສາມມື້ໜຶ່ງ ສີ່ເນາະ. ເອີ ພີ່ນ້ອງເອີຍເນາະ ຈັ່ງຊີ້ແຫຼະ ອັນນີ້ເປັນມື້ທີຫ້າໂອເນາະ. ຖືກຢູ່ 12,819,000 ເອົາ 12,800,000 ກໍໄດ້ຕິ. ໂດຍ. ຖືວ່າລວມໝົດແລ້ວເນາະ. ແມ່ນແຫຼະ. ທຸກຢ່າງ ທັງການໃຊ້ນ້ຳດື່ມອີ່ຫຍັງຕ່າງ ພີ່ນ້ອງເອີຍເນາະ ໄລ່ປາດຸກ ມື້ວານນີ້ 5 ໂລບວກຊະແລ້ວບໍ່? ແມ່ນແຫຼະ. ພີ່ນ້ອງເອີຍ ເອົາເງິນທີ່ວ່າອ້າຍຝາກໄວ້ ອັນເງິນຜູກແຂນເນາະ ເອົາມາໄລ່ເບິ່ງກ່ອນ. ຈະຂໍໃຫ້ໄລ່ເງິນຊ່ວຍກັນກ່ອນ. ເອົ້າ ມື້ນີ້ຄືຜູ້ງາມແທ້. ມີ FC ເພິ່ນບອກວ່າ ໂອ້ ຕິດໃຈອັນສາວຮ້ານນີ້ລະເດ້ ເພິ່ນວ່ານະ ເພິ່ນວ່າໜ້າຮັກວ່າຊັ້ນ ເພິ່ນວ່າ. ມາໄລ່ເບິ່ງກ່ອນເນາະອ້າຍເນາະ. ໄລ່ເບິ່ງກ່ອນ ເພາະວ່າມື້ນັ້ນເຮົາໄລ່ຖືກຢູ່ 3 ລ້ານ ພີ່ນ້ອງເອີຍ ເພາະແທ້ຈິງອັນຜູກແຂນຫັ້ນຖືກຢູ່ 2 ລ້ານ 7 ແລ້ວກໍມາບວກເປັນ 3 ລ້ານ ແລ້ວກໍຄືວ່າແຫຼະ ມັນ ເຂົາເຈົ້າກໍເອົາໄປໃສ່ ເພາະວ່າ 4-5 ມື້ເດ້ ເຈົ້າຂອງຮ້ານກໍບໍ່ມາຈັກເທື່ອ. ເອົາ ໄລ່ນຳກັນເບິ່ງ ອັນນີ້ເປັນມັດລະອັນນັ້ນກໍເບິ່ງເດີ ໄລ່ເບິ່ງເນາະ ພີ່ນ້ອງເອີຍ ອັນນີ້ເປັນເງິນຜູກແຂນ ພີ່ນ້ອງເອີຍເນາະ ເງິນຜູກແຂນ. ຊື້ຂະໜົມ ເດືອງເລີຍ ເດືອງນຳໝູ່ໜ່ອຍ ນຳໝູ່ໜ່ອຍ. ຕອນນີ້ກຳລັງໄລ່ເງິນຜູກແຂນກັນ ພີ່ນ້ອງເນາະ ຖືວ່າໄດ້ເງິນຕົວຈິງຢູ່ 2 ລ້ານ 7 ແສນ ພີ່ນ້ອງເອີຍເນາະ 2 ລ້ານ 7 ແສນ ແລ້ວບ່າວນຳບວກໃຫ້ມັນຮອດ 3 ລ້ານ ໃຫ້ມັນງ່າຍ ພີ່ນ້ອງເອີຍເນາະ. ຄືມູນອັນຄືນີ້ເອົາແວັດເຄື່ອງ ໂອ້ ລຸ້ນບໍ່ຖາມເລີຍ ຮູ້ລາຄາແລ້ວເນາະ. ໂອ້ ດຽວນີ້ ໂອ້ ຄັກແທ້. ແລ້ວເປັນນັ້ນເລີຍ ນີ້ແຫຼະພີ່ນ້ອງເອີຍເນາະ. ໂອ້ ໂທ້ ພົບກັນຕໍ່ໄປເນາະພີ່ນ້ອງເນາະ. ຖືກເທົ່າໃດເກາະ? ລວມນີ້ ຖືກຕົວນີ້ຖືກ 2 ລ້ານ 6 ແສນ 90 ພັນ. 2 ລ້ານ 6 ແສນ 90 ພັນ ເບິ່ງ ອ້າຍຊິ ຈັ່ງຊີ້ຊະ ໃຫ້ມັນງ່າຍ ອ້າຍຊິໂອນເຂົ້າອັນບັນຊີນ້ອງ 10 ພັນ ແລ້ວເອົາມາໃສ່ໃຫ້ມັນຮອດຢູ່ 2 ລ້ານ 6 2 ລ້ານ 7 ແສນ. 2 ລ້ານ 7 ແສນ. 10 ພັນເນາະ ໃຫ້ມັນງ່າຍພີ່ນ້ອງ ເປັນບ່ວງ 2 ລ້ານ 7 ແສນເນາະ. ໂດຍ 2 ລ້ານ 7 ແສນ ພີ່ນ້ອງເອີຍ. 12 ລ້ານ 8 ແສນລົບ 12 ລ້ານ 7 ແສນ ບໍ່ 12 ລ້ານ 7 ແສນລົບອັນ 2 ລ້ານ 7 ຊີ້ນະ. ໂດຍ 2 ລ້ານ 7 ຍັງ 10 ລ້ານກັບ 1 ແສນ. 10 ລ້ານກັບ 1 ແສນ ເພາະວ່າເຂົາເຈົ້າເອົາໄປອັນ ໄປຕອບແຮງເນາະ ໄປຕອບແຮງງານດອງມື້ວານ 250,000 ເພາະວ່າເຂົາເຈົ້າມາແລ້ວກະຫຼາຍໆຢ່າງເນາະພີ່ນ້ອງເອີຍ. ສະແດງວ່າເງິນ ອັນນີ້ເງິນຜູກແຂນເນາະ 2 ລ້ານ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເທົ່າໃດເກາະ 2 ລ້ານເທົ່າໃດເກາະ? 2 ລ້ານ 6 ແສນ 2 ລ້ານ 7 ແສນກັບເຈົ້າໂອນ. ພໍດີ ພໍດີເລີຍເນາະ ອ້າຍເພີ່ມມື້ນັ້ນ 3 ແສນ ແລ້ວກໍພໍດີພາກັນອອກໄປໃຊ້ ພີ່ນ້ອງເອີຍ ແລ້ວກໍລົບ ພີ່ນ້ອງເອີຍເນາະ ລົບ ເທົ່າໃດເກາະ 12 ລ້ານເທົ່າໃດເກາະເນາະ? 12 ລ້ານ 8 ແສນ. 12 ລ້ານ 8 ແສນເນາະ 12 ລ້ານ 8 ແສນ ພີ່ນ້ອງເອີຍ ລົບໃຫ້ 2 ລ້ານ 7 ແສນເນາະ. ໂດຍ ຖືກຢູ່ ຍັງ ຍັງ 10 ລ້ານກັບ 10 ລ້ານກັບ 1 ແສນ ພີ່ນ້ອງເອີຍເນາະ ນີ້ຍັງ 10 ລ້ານກັບ 1 ແສນ. ຄັນໄລ່ເງິນບາດທີ່ເທົ່າໃດ? ຊິຈ່າຍເງິນບາດໃຫ້ ອັນໂຕທີ່ຍັງເຫຼືອນີ້ ໄລ່ ໄລ່ ເລກທະນາຄານເດີ ເລກທະນາຄານ ພີ່ນ້ອງເອີຍ. ມື້ນີ້ 627 ບໍ 639 ບໍ ຊື່ຄ້າຍນີ້ແມ່ນແນວໃດເກາະ? 627. 627 ເນາະ 627 ພັນ. 10 ລ້ານກັບ 1 ແສນເນາະ ມາຫານໃຫ້ 627 ເທົ່າໃດເກາະ ປາຍມັນນະ? 627 ຫົກ ເບິ່ງແງ່ງໆ ຄື 627 ພັນເນາະ. ຖືກຢູ່ ໜຶ່ງໝື່ນ ເທົ່າໃດເກາະ 16,108 84 ບາດ. ເອົາ ໜຶ່ງໝື່ນ ໜຶ່ງຮ້ອຍ ເອົາ 16,000 ເລີຍກໍແລ້ວແດ່ເນາະ 100 ຂໍຕື່ມຊະເນາະ. ຫຼາຍເຕີບເລີຍເນາະ. ບໍ່ ແລ້ວຊິໂອນເຂົ້າເນາະ ໂອນເຂົ້າເອົາຊະໄປພີ່ນ້ອງເອີຍ ເພາະ 100 ມັນກໍຖືກຢູ່ 60 ປາຍພັນເນາະ. ຫຼຸດມື້ກີ້ແລ້ວກໍຍັງຫຼຸດຕື່ມເນາະ ຫຼຸດ 10 ປາຍພັນ. ເອ ຫຼຸດເລີຍກໍແລ້ວບໍ່ ຫຼືວ່າບໍ່ຫຼຸດ? ຄັນບໍ່ຫຼຸດກໍຊິໂອນໃຫ້. ອັນນ້ອງມາຢູ່ພີ້ ຈັບອັນກອງໃຫ້ເດີເນາະ. ພີ່ນ້ອງເອີຍ ເອົາເພິ່ນເປັນມືກອງໃຫ້ ຢືນຢັນໃຫ້ FC ໄດ້ເບິ່ງນຳກັນພີ່ນ້ອງເອີຍ. ຈັບດີໆເດີ. ໂອເຄ ຈັບ ເຫັນອ້າຍບໍ່? ພີ່ນ້ອງເອີຍ ຕອນນີ້ຊິມາຈ່າຍຍັງຢູ່. ອັນນີ້ເປັນໂຕ 100 ບາດເດີ ໂຕ 100 ບາດ. ຫຼຸດ 84 ບາດ. ຫຼຸດ 84 ບາດນີ້. 84 ບາດ ອີກຕື່ມໜ້ອຍໜຶ່ງກໍຮອດ 200 ເດ້ ຮອດ 100 ໜຶ່ງເດ້. ເນາະ 6 ບາດໄປຮອດ 100 ໜຶ່ງ. ຕອນນີ້ຈ່າຍເປັນເງິນບາດພີ່ນ້ອງ ເງິນຜູກແຂນຖືວ່າ 2 ລ້ານ 7 ຖືວ່າໃຫ້ເພິ່ນໝົດແລ້ວເນາະ. ອັນນີ້ຢູ່ເທົ່າໃດກໍ 100 ບາດ 67 ບໍ່ແມ່ນເດ້. 100 ບາດ ຄື 67 ພັນ. 67 ພັນ. 62 ພັນ. ບໍ່ແມ່ນ. ກໍແມ່ນລະຫວາ 62 ພັນ 62 ພັນ 700 ກໍຄື 62. ອໍ 62 ເລີຍເນາະ. ເນາະ ເປັນບັນຊີເງິນບາດຫັ້ນ. ຈະໂອນບັນຊີເງິນບາດ ເອົາ ເຈົ້າວ່າຈະຄິດວ່າໂອນເງິນບາດ. ອັນນີ້ເປັນເງິນກີບ ເງິນກີບລາວຊີ້ເນາະ. 62 ພັນເນາະ. ນີ້ນະ ແມ່ພີ່ນ້ອງ 100 ບາດຖືກຢູ່ 62,000 ກີບ ພີ່ນ້ອງເອີຍເນາະ. ແລ້ວບັດນີ້ເຮົາຊິມາຈ່າຍເປັນເງິນບາດ ຍັງເຫຼືອຢູ່ 16,000 ເນາະ. ໜຶ່ງ ສອງ ສາມ ສີ່ ຫ້າ ອັນນີ້ໜ້າຈະເປັນ 10,000 ເນາະ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 10,000 ໄລ່ເລີຍ. ໜຶ່ງ ສອງ ສາມ ສີ່ ຫ້າ ກະໄດ້ທີ່ 1,000 ບາດນະ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ອັນນີ້ຖືວ່າ ເປັນແບບນີ້ໄປ ເຮົາມີໜ້ອຍ. ໂອເຄ ຂອບໃຈ. ລົບຄົບແລ້ວເນາະ ລົບເດີ ລົບນີ້ເດີ ຈົດ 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 ກວດ ຊຳລະໜີ້ພີ່ນ້ອງເອີຍ ບໍ່ແມ່ນເນາະ ຊຳລະໜີ້ເປັນທີ່ຮຽບຮ້ອຍພີ່ນ້ອງເອີຍ. ເປັນອັນນີ້ເດ້ນ້ອງເອີຍ ຄ່າເບ້ຍນະເນາະ ດຽວລວມຈຳນວນທັງໝົດກໍຖືວ່າ ໂອ້ ຫຼາຍພໍສົມຄວນພີ່ນ້ອງເອີຍ. ງານດອງຂອງສາວຫຼີພີ່ນ້ອງ ກໍຖືວ່າຊຳລະເສັດສິ້ນໄປເປັນທີ່ຮຽບຮ້ອຍ. ບັດນີ້ກໍຊິແມ່ນໄປເລາະຊື້ອັນເຄື່ອງໃຫ້ທາງອັນແມ່ເຖົ້າມິດເນາະ. ຂອບໃຈເດີ ເຈົ້າສຳເລັດແລ້ວເດ້ເນາະ ນີ້ນະເນາະ. ໝົດແລ້ວ ຂອບໃຈ. ໄປເອົາອັນກາເຟໃຫ້ແມ່ເຖົ້າເດ້ ແມ່ເຖົ້າຊິເຂົ້າປ່າເດ້ ກັບຖ່ານເພິ່ນວ່າ. ຢູ່ທາງພຸ້ນກໍ ຖືວ່າຈັ່ງຊັ້ນແຫຼະພີ່ນ້ອງເນາະ ຖືວ່າຂອບບຸນຂອບຄຸນນຳພໍ່ແມ່ FC ຂອງບ່າວບຸນນຳເບິດສູ່ຄູ່ສູ່ຄົນເນາະ ທີ່ໄດ້ຊ່ວຍເຫຼືອໃນຄັ້ງນີ້ພີ່ນ້ອງເອີຍ. ຂອບອົກຂອບໃຈ ຂອບບຸນຂອບຄຸນນຳທຸກທ່ານ ທີ່ເປັນກຳລັງໃຈໃຫ້ບ່າວບຸນນຳມາໂດຍຕະຫຼອດ. ຖ້າບໍ່ມີທຸກທ່ານນັ້ນ ງານດອງງານນີ້ບ່າວບຸນນຳຄົງຕິດໜີ້ຫົວໂຕແນ່ນອນພີ່ນ້ອງເອີຍເນາະ. ໂອ້ຍ ດີໃຈ ຂໍໃຫ້ທຸກທ່ານນັ້ນຢູ່ດີມີແຮງເດີ ລ່ຳລວຍ ລ່ຳລວຍ ຊ່ວຍລູກຊ່ວຍຫຼານໃນຄັ້ງນີ້ ຂໍໃຫ້ທຸກທ່ານນັ້ນໄດ້ກັບຄືນມາເປັນຮ້ອຍເທົ່າພັນເທົ່າດ້ວຍເທີນ ສາທຸເນາະ. ເອົາ ຖືວ່າທ່ານຜູ້ຊົມເນາະ ແລ້ວເຮົາໄປຈ່າຍໜີ້ເນາະ ອັນນີ້ກໍຖືວ່າເປັນຄລິບທີ່ສະຫຼຸບແລ້ວພີ່ນ້ອງເອີຍ. ສະຫຼຸບລວມແລ້ວພີ່ນ້ອງ ລົບຄ່າຫຍັງຕື່ມອັນໜຶ່ງ ງານດອງຂອງສາວຫຼີ 2 ລ້ານ 7 ແສນເນາະ 2 ລ້ານ 7 ແສນຫັ້ນພີ່ນ້ອງ ລົບກໍຖືວ່າ ດຽວເດີ ຈະລົບໃຫ້ເບິ່ງພີ່ນ້ອງເອີຍ 21 ລ້ານ 21 ລ້ານ 2 ລ້ານເນາະ 2 ລ້ານ 2 ລ້ານ 1 ແສນ 13 ພັນ 2 ລ້ານ 1 ແສນ 39 ຮ້ອຍ ສິບ ຮ້ອຍ ພັນ ໝື່ນ ແສນ ລ້ານ ມາລົບຫາ 2 ລ້ານ 7 ແສນເນາະ ເງິນຜູກແຂນພີ່ນ້ອງເອີຍ. ຍັງເຫຼືອຢູ່ 561 ພັນ ພີ່ນ້ອງເນາະ. ສະແດງວ່າງານດອງຂອງສາວຫຼີນີ້ ເຫຼືອຢູ່ 5 ແສນ 5 ແສນເທົ່າໃດ? ເຫຼືອຢູ່ 561 ພັນເນາະ ແຕ່ລວມໆແລ້ວ ແລ້ວກໍ ຄືບ່າວບຸນນຳວ່າແຫຼະ ລາຍຈ່າຍນີ້ກໍປະມານ 5 ລ້ານເນາະ ລາຍຍິກລາຍຍ່ອຍພີ່ນ້ອງ ແຕ່ກະລວມໆແລ້ວກໍຖືວ່າພໍດີພີ່ນ້ອງເນາະ ງານດອງຂອງສາວລີຖືວ່າພໍດີ ຖືວ່າບໍ່ຕິດໜີ້ ແລ້ວກໍບໍ່ເຫຼືອພີ່ນ້ອງເນາະ. ສະນັ້ນແຫຼະພີ່ນ້ອງເອີຍເນາະ ກໍຖືວ່າ ໂອ້ ດີໃຈພີ່ນ້ອງເນາະ ດີໃຈຫຼາຍໆ ທີ່ພໍ່ແມ່ພີ່ນ້ອງໄດ້ຊ່ວຍມາພີ່ນ້ອງ ຊັ້ນຕາຍເລີຍ ບ່າວບຸນນຳຕາຍແທ້ໆ. ແຕ່ເບິ່ງນີ້ກໍໜ້າຈະຕິດໜ້ອຍໜຶ່ງພີ່ນ້ອງ ບໍ່ຕິດຫຼາຍເນາະ ກໍບໍ່ເກີນ 2 ລ້ານ ບໍ່ເກີນ 2 ລ້ານປາຍນີ້ແຫຼະ ຕິດໜີ້ນີ້ນະພີ່ນ້ອງເອີຍ 2 ລ້ານຫາ 3 ລ້ານນີ້ແຫຼະ ປະມານສ່ຳນີ້ແຫຼະ ກໍບໍ່ເປັນຫຍັງພີ່ນ້ອງເນາະ ກໍຖືວ່າເປັນຜົນສຳເລັດ ສຳເລັດ ຖືວ່າທຸກຄົນຊ່ວຍ ສະແດງວ່າງານນີ້ຖືວ່າເຮົາໄລ່ເລີຍວ່າບໍ່ຕິດໜີ້ເນາະ ແລ້ວກໍບໍ່ໄດ້ກຳໄລ. ຖືວ່າຕໍ່ໄປເນາະ ກໍຈະໄດ້ໄປກຽມພາສາວລີໄປມອບຄືນໃຫ້ ທີ່ວ່າເງິນທີ່ເຂົາເຈົ້າຊ່ວຍເປັນ ເອົາໄວ້ໃຫ້ໄປມອບຄືນວ່າຊັ້ນຊະເນາະ ພີ່ນ້ອງເອີຍເນາະ ກໍໄດ້ຢູ່ປະມານໝ່ອງລ້ານປາຍ ຈັ່ງຊັ້ນແຫຼະພີ່ນ້ອງເນາະ. ຖືວ່າສະຫຼຸບກັນສ່ຳນີ້ແຫຼະພີ່ນ້ອງເອີຍເນາະ. ຂອບຄຸນ ຂອບຄຸນນຳທຸກທ່ານທີ່ຊ່ວຍເຫຼືອພີ່ນ້ອງເຜົ່າຕອງເຫຼືອງ. ຂໍໃຫ້ທຸກທ່ານນັ້ນຈົ່ງມີໂຊກມີໄຊເດີ ຄວາມເຈັບຢ່າສູ່ໄດ້ ຄວາມໄຂ້ສູ່ໄດ້ມີ ເງິນໃຫ້ໄຫຼກອງ ທອງໃຫ້ໄຫຼເຂົ້າ ໄຫຼຕັ້ງແຕ່ເຊົ້າຈົນຈຳແລງ ກິນຢ່າສູ່ໄດ້ບົກ ຈົກຢ່າສູ່ໄດ້ແຫ້ງ ທຸກທ່ານ ພໍ່ແມ່ ບໍ່ວ່າຢູ່ທາງນອກທາງໃນ ບໍ່ວ່າຊາວລາວຊາວໄທ ທີ່ວ່າຊ່ວຍ ພີ່ນ້ອງເອີຍ ໃນຄັ້ງນີ້ຂໍໃຫ້ທຸກທ່ານນັ້ນໄດ້ກັບຄືນມາເປັນຮ້ອຍເທົ່າພັນເທົ່າຂອງມູນຄ່າທີ່ທຸກທ່ານນັ້ນໄດ້ຊ່ວຍມາໃນຄັ້ງນີ້ດ້ວຍເທີ້ນເນາະ. ຄລິບນີ້ບ່າວບຸນນຳຂໍອະນຸຍາດຈົບຄລິບກັນສ່ຳນີ້ກ່ອນ ແລ້ວພົບກັນໃໝ່ໃນຄລິບຕໍ່ໄປເນາະ. ຄລິບນີ້ບ່າວບຸນນຳຂໍກ່າວຄຳວ່າ ສະບາຍດີພີ່ນ້ອງເນາະ. ຂອບໃຈ FC ຜູ້ມີນ້ຳໃຈແບ່ງປັນ ເໝືອນຟ້າບັນດານໃຫ້ສ້າງລາຍການນີ້ມາ ຊ່ວຍເຫຼືອຄົນທຸກ ຄົນຈົນ ຫຼື ຄົນດ້ອຍກວ່າ ດ້ວຍແຮງສັດທາ ບຸນນຳພາໄດ້ມາຮ່ວມທາງ ຂອບໃຈແຟນເພງທີ່ຊົມວ່າເກັ່ງອີ່ຫຼີ ຂອບໃຈຄົນດີທີ່ຄອຍເຂົ້າໃຈຄຽງຂ້າງ ຕະຫຼອດເວລາທີ່ຜ່ານມາບໍ່ໄດ້ເຫີນຫ່າງ ອຸປະສັກແມ່ນຍາກຂວາງທາງ ສູ້ເພື່ອຫວັງເສັ້ນທາງຍາວນານ ສ້າງກຸສົນຜົນບຸນດ້ວຍໃຈເຕັມຮ້ອຍ ສະສົມໄວ້ທີລະນ້ອຍ ພອຍໃຫ້ຈິດໃຈຊື່ນບານ ບຸນພະລາ ໄດ້ມາທຳບຸນຮ່ວມທານ ຂອບໃຈໃຫ້ເປັນສະພານບຸນ ເມື່ອທ່ານສົ່ງມາ ບໍ່ລືມພະຄຸນທີ່ເຄີຍເກື້ອກູນຊ່ວຍເຫຼືອ ນ້ຳໃຈຈຸນເຈືອເອື້ອເຟື້ອແບ່ງປັນໃຫ້ມາ ສອງມືພະນົມ ກາບກົ້ມໄຫວ້ວອນເທວາ ສິ່ງສັກສິດທົ່ວໃນໂລກາ ຄຸ້ມຄອງຮັກສາຜູ້ມີນ້ຳໃຈ. ສ້າງກຸສົນຜົນບຸນດ້ວຍໃຈເຕັມຮ້ອຍ ສະສົມໄວ້ທີລະນ້ອຍ ພອຍໃຫ້ຈິດໃຈຊື່ນບານ ບຸນພະລາ ໄດ້ມາທຳບຸນຮ່ວມທານ ຂອບໃຈໃຫ້ເປັນສະພານບຸນ ເມື່ອທ່ານສົ່ງມາ ບໍ່ລືມພະຄຸນທີ່ເຄີຍເກື້ອກູນຊ່ວຍເຫຼືອ ນ້ຳ ນ້ຳໃຈຈຸນເຈືອ ເອື້ອເຟື້ອແບ່ງປັນໃຫ້ມາ ສອງມືພະນົມ ກາບກົ້ມໄຫວ້ວອນເທວາ ສິ່ງສັກສິດທົ່ວໃນໂລກາ ຄຸ້ມຄອງຮັກສາຜູ້ມີນ້ຳໃຈ.